ເພາະຫຍັງ? ວ່າການບວດມັນຄືຊິບໍ່ເທົ່ານີ້ຕິຫັ້ນນະ. ອັນສ່ຳບວດມາຢູ່ວັດທຳມະດາ ເຊົ້າກະເອນ ເພນແລ້ວກະນອນ ມັນຄືຊິບໍ່ມີຄ່ານະ. ມັນຮູ້ສຶກວ່າມັນບໍ່ສະບາຍໃຈ. ແລ້ວກະພ້ອມນີ້ເຮົາກະໄດ້ສະດັບຮັບຟັງ ຊຸມື້ນີ້ມັນໂລກໂຊຊຽວ ມັນໄປໄກຫັ້ນນະ ໄດ້ຟັງທຳຈາກຄູບາອາຈານ ແລ້ວກະຍ້ອນກັບມາເບິ່ງເຈົ້າຂອງ ເອເນາະ ຄັນບວດສ່ຳນີ້ມັນກະຄືຊິບໍ່ມີຄ່າຫັ້ນນະ. ເຮົາກະເລີຍຢາກພັດທະນາໃຫ້ມັນມີຄ່າ. ຄົນສ່ວນຫຼາຍມີແຕ່ໄປໃຫ້ຄ່າສິ່ງຕ່າງໆ ພາຍນອກ ບໍ່ວ່າຊິເປັນວັດຖຸ ອີ່ຫຍັງຕ່າງໆ ເຮົາໄປໃຫ້ຄ່າມັນ ມັນກະເລີຍມີຄ່າຫັ້ນນະ. ຈິງໆແລ້ວ ສິ່ງຕ່າງໆຫັ້ນ ມັນບໍ່ໄດ້ມີຄ່າຂອງມັນດອກ. ຄັນຄົນເຮົາບໍ່ໄປໃຫ້ຄ່າ ມັນກະບໍ່ມີຄ່າ. ມັນກະເປັນພຽງທາດຕາມທຳມະຊາດຊື່ໆ. ເພາະເຮົາສົມມຸດໄປໃຫ້ຄ່າມັນ ມັນກະເລີຍມີຄ່າ. ເບິ່ງຄຳຕິ ຄ່າມັນສູງເທົ່າໃດແລ້ວ? 50,000 ຈາກ 2-3,000 ບາດ ຕະກີ້ຄົນໃຫ້ຄ່າມັນສ່ຳນັ້ນ ອັນນີ້ກະເພີ່ມຂຶ້ນ ເພີ່ມຂຶ້ນ ປັ່ນກະແສຂຶ້ນບາດນີ້ ມັນກະເລີຍມີຄ່າສູງຂຶ້ນ ສູງຂຶ້ນ. ມີສິ່ງໜຶ່ງທີ່ມັນມີຄ່າກວ່າຫັ້ນ ຈົນປະມານບໍ່ຖືກ ແຕ່ພວກເຮົາບໍ່ໃຫ້ຄ່າມັນເດ້ ທັງໆທີ່ມັນມີຄ່າມາກ ຄືຄຸນງາມຄວາມດີ ບໍ່ມີຊື້ບໍ່ມີຂາຍ ແຕ່ຄ່າມັນມາກກວ່າເງິນທອງອີກນະ ແລ້ວກະຊີວິດພວກເຮົາດ້ວຍ ມັນມີຄ່າມາກ ແຕ່ເຮົາເປັນຫຍັງຄືບໍ່ໃຫ້ຄ່າມັນ? ແລ້ວຍັງວ່າບໍ່ໃຫ້ຄ່າ ຄັນໃຫ້ຄ່າເຮົາຊິໄປທຳລາຍມັນເຮັດຫຍັງ? ເຮົາທຳລາຍແລ້ວເຮົາໄປສູບ ໄປດົມ ໄປອົມ ໄປຄ້ຽວ ໄປກິນສິ່ງຕ່າງໆທີ່ບໍ່ມີປະໂຫຍດຕໍ່ມັນຫັ້ນນະ ນັ້ນຄືເຮົາທຳລາຍຊີວິດເຮົາເລີຍ. ທັງໆທີ່ມັນມີຄ່າມາກ ມັນຊື້ເອົາບໍ່ໄດ້ດ້ວຍເງິນນະ. ແຕ່ຄຸນງາມຄວາມດີອັນນີ້ ມັນກະມີຄ່າມາກ ມັນປະເສີດນະ ແຕ່ພວກເຮົາຄືບໍ່ແຂ່ງກັນສ້າງຄ່າມັນນະ? ນີ້ ພະອະລິຍະເຈົ້າ ພະພຸດທະເຈົ້າ ພະອໍລະຫັນທັງຫຼາຍ ເຂົາເຈົ້າກະເປັນຄົນຄືເຮົານີ້ແຫຼະ ແຕ່ເຂົາເຈົ້າສ້າງຄ່າໃຫ້ມັນສູງ ສູງຈົນປະເມີນຄ່າບໍ່ໄດ້ນະ ມັນສ້າງໄດ້ນະ ຂະໜາດສ້າງງ່າຍດ້ວຍ ສ້າງງ່າຍກວ່າຄວາມບໍ່ດີອີກນະ ຖ້າຄົນດີ ຖ້າຊິສ້າງນະ ແຕ່ພວກເຮົາໄປດູຖູກເຈົ້າຂອງໂພດ ກະເຮັດບໍ່ໄດ້ ບໍ່ມີຫຍັງວ່າຊິເຮັດບໍ່ໄດ້ ມະນຸດເຮົານີ້ນະ ຖ້າຊິເຮັດຫັ້ນນະ ໃຫ້ຄິດເບິ່ງວ່າເຮົາເຮັດແນວບໍ່ດີຫັ້ນນະ ມັນຍາກເທົ່າໃດລະ? ບາງອົງສັກລາຍ ເອົາ ກຽມຮອດລາຍລະ ມັນເຈັບ ມັນປວດແທ້ໃດ໋ ສັກຫັ້ນນະ. ພໍ່ແມ່ເດ້ ຫີ້ນກະບໍ່ໃຫ້ໄຕ່ ໄຫ້ກະບໍ່ໃຫ້ຕອມ ຢ້ານລູກເຈັບ ແມ້ແຕ່ກິນ ເອົາລີ້ນແຕະເບິ່ງ ຄັນມັນເຜັດກະບໍ່ໃຫ້ລູກກິນ ຄັນມັນສົ້ມມັນຊິເສຍ ຍ້ອນວ່າແພງຫັ້ນແຫຼະ. ຍັງມາເກາະໜ້ອຍໜຶ່ງກະເລືອດອອກ ກະຊິຕາຍ ເຂົາເລີຍແມ່ຫັ້ນ. ບັດໃຫຍ່ຂຶ້ນມາ ເພິ່ນວ່າແມ່ກະບໍ່ໄດ້ຕີໄດ້ຂ້າໃຫ້ເລືອດຕົກຢາງອອກ ຈັ່ງໃດເພິ່ນຫາແນວມາສຽບມາແທງເຈົ້າຂອງໃຫ້ມັນເຈັບ. ລາຍວ່າແມ່ນສວນສັດບາງອົງ ມັນງາມສະເໝີໃດລະ. ຂະໜາດເຮົາເປັນແຜເປັນໜ້ອຍໜຶ່ງ ເຮົາກະຍັງປົວຢາກໃຫ້ມັນຫາຍຫັ້ນນະ. ອັນນີ້ເພິ່ນເອົາມາແຕ້ມໃສ່ ມາຕື່ມໃສ່ຫັ້ນນະ. ນັ້ນ ມາຄິດເບິ່ງວ່າ ເຮົາຄືເຮັດໄດ້ຫັ້ນນະ ເຈັບປວດລວດລາວຫັ້ນນະ. ປະເທດດີບໍ່ໄດ້ເຈັບໄດ້ປວດບາດນີ້ ມານັ່ງສະມາທິນີ້ ເລືອດກໍບໍ່ຕົກ ຢາງກໍບໍ່ອອກບາດນີ້ ບໍ່ໄຫວເວີຍ ໃຈບໍ່ເອົາເວີຍ. ມາຄິດເບິ່ງຄັກໆແມ ມາຝຶກຈັ່ງຊີ້ ເພິ່ນບໍ່ເອົາຫັ້ນນະ. ແນວບໍ່ດີ ເຮົາຝຶກກິນຢາພິດກໍຝຶກເອົາວ່າຊັ້ນ. ສຸດທ້າຍກໍຍັງເປັນເດ້. ເພາະສະນັ້ນມັນຝຶກໄດ້ເດີ ຢ່າໄປປະໝາດເຈົ້າຂອງ. ຄົນເຮົານີ້ມັນມີສັກກະຍະພາບສູງ ສູງກວ່າສັດທັງຫຼາຍຫັ້ນນະ. ສັດ ໝາຍເຖິງສັດເດຍລະສານ ສັກກະຍະພາບມັນຕ່ຳກວ່າຄົນເຮົາ. ເພາະສະນັ້ນເຂົາເຈົ້າມາຝຶກມາຫັດ ມາຫຼິ້ນກົນຫຼິ້ນຫຍັງໄດ້ເບິດເລີຍ ຊ້າງ ມ້າ ໝາ ແມວ ລິງ ຝຶກໄດ້. ອັນລິງຄາງກາງປ່ານຳມາມັດ ສາລະພັດຝຶກໄດ້ດັ່ງໃຈຫວັງ. ເຮົາເປັນຄົນ ຄູບາອາຈານສອນແທບຕາຍ ຖ້າຝຶກຕົນບໍ່ໄດ້ກໍອາຍລິງ. ເພາະສະນັ້ນຕ້ອງຝຶກໄດ້ຈາກການຝຶກການຫັດເດ້. ຝຶກໃຫ້ດີໄດ້ ຝຶກໃຫ້ເລວໄດ້ ຝຶກກິນຢາພິດກໍຍັງໄດ້. ຝຶກເລີກກັບຝຶກກິນໂຕໃດຊິງ່າຍ? ຝຶກເລີກແລ້ວມັນງ່າຍກວ່າເວີຍ. ຝຶກກິນນະມັນຍາກ. ເອົາ ຄືຝຶກສູບຢານີ້ກັບຝຶກເລີກໂຕໃດຊິງ່າຍ? ຝຶກສູບແລ້ວມັນຍາກເວີຍ ມັນຕ້ອງໄປຫາມາເດ້. ຝຶກເລີກນັ່ງຄຸມົກຢູ່ມັນກໍເຊົາແລ້ວ. ຝຶກກິນນະໄປຫາແລ້ວ ຝຶກສູບເນາະ ຫາເງິນ ຫາເງິນຊິໄປຊື້ຢາ ຊື້ຢາມາກໍຕ້ອງມີໄຟມາຕໍ່ອີກນະ ຈັ່ງສູບໄດ້. ຝຶກເລີກມັນບໍ່ໄດ້ໃຊ້ອີ່ສັງເລີຍເດ້ ດຽວອ້າປາກຊື່ໆ ຂູເບິດເລີຍ. ແຕ່ສັນດານເຮົາມັນບໍ່ເອົາຫັ້ນນະ ມັນຝຶກຝັງເຂົ້າມາ ຄືຊິແຮງເນາະ ຄັນວ່າສັນດານນະກໍບໍ່ແມ່ນແນວບໍ່ດີດອກ. ອັນນັ້ນສັນຕານັງ ມັນສືບຕໍ່ມາຫັ້ນນະ ສືບຕໍ່ມາເຊິ່ງການຕິດ ການສິ່ງຕ່າງໆຫັ້ນແຫຼະ ຫັ້ນມັນຝັງໄວ້ ທັງໆທີ່ມັນບໍ່ມີປະໂຫຍດຫຍັງເລີຍແຫຼະ ແຕ່ພວກເຮົາກໍໄປຫັດກິນຈົນຕິດ ບາດຕິດຈົນຢູ່ບໍ່ໄດ້ແລ້ວ ຄັນບໍ່ໄດ້ກິນ. ເບິ່ງດູ ທັງໆທີ່ມັນບໍ່ໄດ້ມີຄ່າອີ່ຫຍັງເລີຍ ແຕ່ເຮົາໄປໃຫ້ຄ່າ. ອັນນັ້ນຝຶກເລີກ ຍັງຊິບໍ່ໄດ້ ຍັງບໍ່ໄດ້ກໍສະແດງວ່າດູຖູກເຈົ້າຂອງ ສັກກະຍະພາບເຈົ້າຂອງ. ເພາະສະນັ້ນ ຕັ້ງໃຈມານີ້ ກັບເມືອບໍ່ໄດ້ຫຍັງກໍ ໂອ້ຍ ໄດ້ເລີກຢາສູບເວີຍ ຂອບໃຈຄູບາອາຈານທີ່ເພິ່ນຕອກເພິ່ນຢ້ຳຫັ້ນນະ. ບໍ່ແມ່ນກັບເມືອນີ້ຮີດອີກແລ້ວ ກັບເມືອນີ້ກໍໄດ້ ມັນຫິວມາດົນແລ້ວ ເພິ່ນວ່າ ເອົາອີກແລ້ວບາດນີ້ ໝາກກອກມັນຟາດຫົວແລ້ວ ມັນຕົບຂະໝັບອີກແລ້ວຫັ້ນນະ. ຜູ້ໃດຂີ້ຄ້ານກັບເມືອດຸ ໂອ້ ໄດ້ບັນລຸຂັ້ນໜຶ່ງເວີຍ. ອັນນັ້ນມັນຕ້ອງຝຶກເອົາ ຝຶກກຳມະຖານນີ້ແຫຼະ. ເອົາ ມື້ນີ້ຊິເວົ້າເລື່ອງກຳມະຖານໃຫ້ຟັງ. ເຮົາບໍ່ເຂົ້າໃຈ ບໍ່ເຂົ້າໃຈກຳມະຖານ ເຂົ້າໃຈຜິດ ມັນກໍເລີຍເປັນກຳມະຖານກຳມະຖອກ. ບູຮານເພິ່ນເວົ້າ ແຕ່ວ່າກຳມະຖານກຳມະຖອກ ກຳມະຫຼອກເອົາທຽນ ກຳມະວຽນຫາເງິນ ກຳມະເວີນຫາເມຍ ບໍ່ໄດ້ອຶດ ແມ່ນບໍ່? ປຳໆເປີໆຢູ່ ຈັກໜ້ອຍກໍໄປທຸດົງ ເພິ່ນວ່າ ທຸດົງເຂົ້າໃນເມືອງພຸ້ນໃດ໋ ໝ່ອງຄົນຫຼາຍໆ ເຂົາໃສ່ບາດຫຼາຍໆພຸ້ນ ກຳມະຖານຍຸກໃໝ່ໄຮເທັກເວີຍ ໝ່ອງເຂົາຊິໃສ່ເງິນຫຼາຍໆຫັ້ນນະ ທຸດົງຜີບ້າພຸ້ນທີ່ເຂົ້າໃນເມືອງ ສັດເຂົ້າປ່າພຸ້ນ ໝ່ອງຄົນທຸກຄົນຍາກພຸ້ນແຫຼ້ວໄປໂຜດເຂົາ ເພາະເຂົາບໍ່ເຫັນພະເນາະ ໄປໃຫ້ເຂົາໄດ້ເຫັນ ແລ້ວກະພະ ເຫັນບໍ່ ພະມະຫາກັດສະປະ ພະສາລີບຸດເຂົ້ານິໂຣດສະມາບັດ ອອກມາແຜ່ຂາຍຄືພະຍານ. ເອີຍ ໃຜໜໍ ຄົນຍາກຄົນຈົນ ເຂົາເຫັນເຮົາ ເຂົາຊິເກີດສັດທາ ເຂົາມີບຸນຍາກະຕະທິການ ແລະ ເຂົາພຽງແຕ່ເຂົາໄດ້ໃສ່ບາດໃຫ້ທັບພີໜຶ່ງ ຄວາມປາດຖະໜາຂອງເຂົາຊິສຳເລັດໃນວັນນັ້ນເລີຍ ດ້ວຍຄວາມບໍລິສຸດຂອງພະອະລິຍະເຈົ້າ. ເຂົ້າໃຈບໍ່? ໃຜໄດ້ທຳບຸນນຳ ເພິ່ນບໍ່ໄປໂຜດຄົນລວຍເດ້. ຊຸມື້ນີ້ໄປຫາໂຜດແຕ່ຄົນລວຍ ຜູ້ໃດລວຍໆ ແລ້ວ ອ້າວ ໂຍມແມ່ ໂຍມແມ່ຍ່າ ຂໍເບີ ຂໍລາຍ ຂໍແອັບໂລດໄດ໋ບາດນີ້ ຄົນໃດ ບັດເທດ ຄືກິເລດຊິເບິດນີ້ ບັດເທດ ມັນກັບກັນເລີຍນະ. ເຮົາໄປໂຜດຄົນຍາກຄົນຈົນ ອີ່ຕົນເຂົາ ບາງພວກກໍໄປເຈີມ ເຈີມລົດ ເຈີມໃຫ້ແຕ່ຄົນລວຍໆເດ້ ອັນລົດ ເຈີມລົດຂ້າງໆເຂົານະ ເປັນຫຍັງ ໃຫ້ມັນດີແດ່ ເປັນຫຍັງ ຄັນວ່າມັນເກັ່ງອີ່ຫຼີກໍໄດ້ຫັ້ນນະ. ເອົາເບິ່ງດູ ລອງເບິ່ງ ເຂັນໄປ ໂອ້ຍ ອາຈານເຈີມໃຫ້ຄັກໆແດ່ນະ ຕິດຍາກແທ້ ເອົາບາດໃດກໍໄດ້ຍູ້ ໂອ້ຍ ເພິ່ນຮອດບໍ່ຫຼຽວເບິ່ງຊ້ຳ ບໍ່ວ່າງ. ຄົນລວຍໆຂີ່ເລັກຊັສປານນັ້ນກໍໄວ້ຕຽມໂຕຊິເຈີມແລ້ວເວີຍ ເພາະມັນຊິໄດ້ເງິນຫຼາຍ. ຜູ້ໜ້າເພິ່ນໄປໂຜດ ໄປຜານເຂົາຕົວະນະ ບໍ່ແມ່ນໄປໂຜດຫັ້ນນະ. ຄັນໄປໂຜດ ໄປໂຜດຄົນຈົນ ຄືພວກເຮົານີ້ແຫຼະ ຄົນຈົນຕົວະນີ້ ມັນຈົນຫຍັງ ຈົນປັນຍາແຫຼະ. ພະອາຈານກໍໂຜດພະຢູ່ດຽວນີ້ນະ ມັນຈົນເນາະ ແມ່ນບໍ່? ມັນຈົນ ມັນທຸກເດ້ ບາງອົງກໍທຸກ. ທຸກອີ່ຫຍັງ? ທຸກຍ້ອນໃຈເຈົ້າຂອງຫັ້ນແຫຼ້ວ ມັນບໍ່ໄດ້ຝຶກມາ ຄິດເລື່ອງຫຍັງກໍຄິດ ຄິດຈົນບໍ່ໄດ້ຢູ່ໄດ້ນອນ ມັນທຸກ. ເບິ່ງດູ ບາງເທື່ອກໍຄິດຢາກສິກ ບາງເທື່ອກໍຄິດສາລະພັດເລື່ອງຫັ້ນນະ ມັນບໍ່ຮູ້ຫົນທາງຊິປົດເປື່ອງອອກຫັ້ນນະ ມັນໄດ້ທຸກ. ມັນຈົນເພິ່ນວ່າ ຫາຫຍັງກໍບໍ່ຍາກເທົ່າຫາຕົນ ເພິ່ນວ່າ ຈົນຫຍັງກໍບໍ່ທໍ່ຈົນປັນຍາ ມັນຈົນປັນຍາ ເຂົ້າໃຈບໍ່? ປັນຍາ ປັນຍາຫຍັງ? ປັນຍາຊິອອກຈາກທຸກຫັ້ນແຫຼະ ມັນບີບ ມັນຄັ້ນ ມັນເຜົາຫົວຢູ່ ບໍ່ຮູ້ທາງອອກຫັ້ນ ເພາະມັນຈົນ ເຂົ້າໃຈບໍ່? ມັນຊິລວຍລົ້ນຟ້າກໍຊ່າງ ມັນກໍຈົນປັນຍາຄືເກົ່າຫັ້ນແຫຼະ. ນັ້ນແຫຼະ ອັນນັ້ນ ໃຫ້ເຂົ້າໃຈ. ຜູ້ໃດຊິໄປທຸດົງກໍໃຫ້ເຂົ້າໃຈເດີ. ອາຈານເຄີຍເວົ້າ ໃຜຢາກທຸດົງນີ້ມາທຸດົງຢູ່ວັດ. ທຸດົງບໍ່ແມ່ນຍ່າງເວີນແບກສັບພະທົນຢູ່ຫັ້ນໃດ໋. ທຸດົງມາຈາກຄຳວ່າ ທຸຕະອັງຄະ ຂໍ້ປະຕິບັດທີ່ຂັດເກົາກິເລດ. ນີ້ຂັດເກົາບໍ່ ຕື່ນບັກເດິກໆນີ້ ກິນເທື່ອດຽວນີ້ນະ ກາແຟກໍຫາຍາກດຽວນີ້ ຮວນຢູ່. ມັນທຸດົງຕົວນີ້ ມັນຂັດເກົາກິເລດແທ້ໆ ປານນັ້ນກໍເກົາກໍບໍ່ຢູ່ເດ້ບາດນີ້. ໄປບິນທະບາດກໍຢາກຍ່າງໃສ່ແຕ່ຢູ່ໃນບາດພຸ້ນແຫຼະ ໃນລົດພຸ້ນ ຈັກວ່າລອຍຢູ່ບໍ່ຈັກ. ຢ່າເດີ ຂັດເກົາ ອົດເອົາ ນີ້ຂັດເກົາກິເລດ. ເຄີຍສູບຢາກໍບໍ່ໄດ້ສູບ ບາດນີ້ ຈັ່ງແມ່ນມັນເຂົ້າທຸດົງເຂົ້າວັດ ຄັນໄດ້ຊິສູບ ກໍຢ້ານເພິ່ນເຫັນ ບາດນີ້ ອຸກອັ່ງຢູ່ບາດນີ້. ບາງພວກກໍຍັງໄປລອຍສູບ ເຫັນບໍ່? ນັ້ນຄືມັນຂັດເກົາກິເລດ ທຸຕະອັງຄະ ຂໍ້ປະຕິບັດທີ່ຂັດເກົາກິເລດ. ເຫັນຕື່ນເດິກໆ ກິນເທື່ອດຽວ ສັນເທື່ອດຽວ ຈັ່ງຊີ້ນະ ປະຕິບັດເປັນໂມງເປັນເວລາ ຈັ່ງຊີ້ນະ ໃນທຸດົງຄະວັດ ກາແຟໂອວັນຕິນກໍບໍ່ມີ. ໄປບາງບ່ອນ ໂອ້ ຍາດໂຍມທັງຫຼາຍ ຄູບາອາຈານມາປະຕິບັດທຳເດີ ແຜ່ສັດທານ້ຳປານະ ແຜ່ສັດທາອາຫານເດີ ລະບາດນີ້ ດີບໍ່ດີພາກັນໄປບິນທະບາດ ຫຍາບໆເລີຍ ລົດແກ່ມາກິນກໍບໍ່ໄຫວ ມັນຊິຂັດເກົາຕາຍ ອີ່ຫຍັງອັນນັ້ນ ມັນເພີ່ມກິເລດຕົວນັ້ນ. ເປັນຜູ້ມີອາຫານໜ້ອຍກໍຍັງວ່າ ນີ້ນະ ອາຈານກໍເລີຍ ເອົ້າ ຄັນຢາກຍ່າງກໍຊິຍ່າງຫຍັງນີ້ ພາຍກົດພາຍບາດ ຍ່າງອ້ອມວັດຂ້ອຍນີ້ຊິໄດ້ຈັກຮອບເຈົ້າ? ຫຶ? ຍ່າງແຕ່ເດິກພຸ້ນ. ອາຈານກໍຊິເອົາອາຫານຮອງຮັບພະທຸດົງເພິ່ນດອກ. ໂອ້ ເພິ່ນມາຮອດແລ້ວເດີບັດນີ້ ແວ່ນິມົນເພິ່ນສັນ ຄ່ຳໃສນອນຫັ້ນ. ເອົາ ຍ່າງ ຢາກນອນຢູ່ໃສກໍໄດ້ ມັນກວ້າງແທ້ດຽວນີ້ນະ. ໄຫວບໍ່ລະເຮີ? ເຫັນຫຼາຍເດ້ ບ່າຍໂມງຍັງບິນທະບາດຢູ່ ກຳມະຖານຊຸມພຸ້ນນະ. ມັນໝ່ອງໃດ ອັນ ເຂົາບໍ່ໃສ່ບາດຂ້າມເລີຍ ເພິ່ນເອົາລົດໄປນຳເດ້ ພະທຸດົງຍົກໃໝ່ ຂ້າມບ້ານຕົວນັ້ນມັນບໍ່ໝານ ໂຫ ໂອ້ ບ້ານໂຕນັ້ນມັນໝານ ແຜ່ແວ່ເລື້ອຍໆ. ຈັກໜ້ອຍກໍໄປເລາະສັນເຮືອນນັ້ນເຮືອນນີ້ແລ້ວ ບາດນີ້ໄປເລື້ອຍໆເດີ້. ພຸ້ນນາ ໄປສັນຢູ່ແຖວນອກພຸ້ນ ໄປໂຜດເຂົາເຈົ້າ ເຂົາເຈົ້າອຶດ ເຂົາເຈົ້າຢາກ ບໍ່ເຫັນຮອດພະຊ້ຳ. ໄປເຫັນກໍພໍໄດ້ໂຜດໄປເທດໃຫ້ຟັງ. ໂອ້ ໃຫ້ລະຊົ່ວທຳດີເດີ້ ໃຫ້ຮູ້ຈັກບຳເພັນບຸນ. ເຮົາທຸກຍາກ ເພາະເຮົາບໍ່ເຄີຍໃຫ້ທານ. ພຽງແຕ່ເຂົາໄດ້ໃສ່ບາດໃຫ້ ເຂົາກໍໄດ້ທຳບຸນແລ້ວ. ນັ້ນແຫຼະທຸດົງ. ອັນນີ້ເຮົາລະມີແຕ່ເຮີກັນໄປຍ່າງ. ບາງເທື່ອກໍຟາຍກາແຟໄປນຳອີກ ຟາຍຖົງກາແຟ ຊິເວົ້າບໍ່ ມັນຫິວເນາະ. ເອົາໄປມາລະໄດ້ແຕ່ຍ່າງ ຍ່າງເມື່ອຍແລ້ວກໍມານອນເອເລແລ້ວບາດນີ້ ນອນວົງຂຽວເຫຍົາໆ ແລ້ວມັນຊິເຮັດຫຍັງ ມັນເມື່ອຍ. ກັນເຄີຍໄປ ປາດຕິໂທ ໄປເທດຢູ່ເມືອງໄທ ໄປຢູ່ວັດຫຼວງພໍ່ໃຫຍ່ ພໍດີອາຈານຈະລັນເພິ່ນມົນໄປນຳ. ເອ ເຮັດຈັ່ງໃດເນາະ ກໍບໍ່ຢາກໄປປານໃດ ແຕ່ວ່າເກງໃຈເນາະ. ກໍໄປນຳກັນເນາະ ເພາະເພິ່ນຈັດທີມທຸດົງ 100 ກວ່າຮູບ. ທຸດົງຢູ່ເມືອງໄທ 700 ກວ່າ ຍັງເຫຼືອ 100 ດຽວ ເພິ່ນເອົາໄດ້ແຕ່ສ່ຳນັ້ນ ມັນບໍ່ຜ່ານກົດລະບຽບເພິ່ນ. ໄປຜ່ານແລ້ວເພິ່ນກໍໃຫ້ໄປຟຣີ ອາຈານກໍສົ່ງລູກສິດໄປ ໄດ້ໄປເບິດໃນວັດນີ້. ໂຄຕາເພິ່ນມີ 100 ອົງຊີ້ ພາໄປ 700 ຄັດເອົາ ຕັ້ງກົດຂຶ້ນມາ. ແຕ່ກ່ອນເພິ່ນກໍບໍ່ໄດ້ຕັ້ງກົດ ເພິ່ນມີແຕ່ຈົກສະຫຼາກເອົາຫັ້ນນະ. ບາງພວກນອນພຸງຂຽວຍາວໆ ພັດຈົກຖືກ ອັນພວກນີ້ວ່າ ສູບຢາສາລະພັດ ບາງພວກປະຕິບັດດີ ພັດບໍ່ຖືກຈັກເທື່ອ. ໝູ່ພະອາຈານ ອາຈານມະຫາຊົງສັກນະ ເປັນພະມະຫາເຖລະນະ 27 ພັນສາ ປະຕິບັດງອດງາມຕໍ່ພະທຳວິໄນ ຈົກບໍ່ຖືກຈັກເທື່ອລາວຫັ້ນ ຖືກແຕ່ໂຕບໍ່ໄດ້ໄປ. ບາດເພິ່ນຜູ້ພຸງຂຽວພັດຈົກຖືກເອົາ ຖືກເອົາ. ເອ ວ່າມັນບໍ່ຍຸຕິທຳນະ ໂຕນີ້ນະ. ພໍດີປີນັ້ນພະອາຈານຈະລັນເພິ່ນມາພັກນຳ ມາເຂົ້າກຳຢູ່ນີ້ແຫຼະ ເພິ່ນໄດ້ໂອກາດເວລາມາພັກຜ່ອນ ກໍເລີຍປຶກສາເພິ່ນ ຢາກປຶກສາພະອາຈານ ວ່າພະອາຈານເປັນຈັ່ງໃດ ເພິ່ນວ່າ ຂ້ານ້ອຍຕິດຕາມພະອາຈານທຸດົງມັນເປັນ 20 ປີ ອາຈານຈົກສະຫຼາກເອົາ ເສຍດາຍທຶນຫັ້ນນະ ເທື່ອລະ 3 ລ້ານປີໜຶ່ງຫັ້ນນະ ຈ້າງໃຫ້ພະໄປ. ພະອາຈານຄືບໍ່ຕັ້ງກົດກັ່ນກອງເອົາໂລດ ກໍໄດ້ວ່າ ພະອາຈານຊິເອົາຈັກຂໍ້ກໍເອົາ ຕື່ນເດິກລຸກເຊົ້າ ໄຫວ້ພະບໍ່ຂາດ ສັນມື້ດຽວ ທຳກິດບໍ່ຂາດ ບໍ່ໃສ່ລອງເທົ້າ ບໍ່ຝາກສິ່ງຂອງແລ້ວແຕ່ ບໍ່ສູບຢາ ຕັ້ງເອົາເລີຍໂລດ ວ່າຜູ້ໃດຜ່ານນີ້ບໍ່ຕ້ອງຍາກ ຫຼືບໍ່ຕ້ອງຈົກມັນເລີຍ. ຫຼັງຈາກຫັ້ນກໍລົດລົງ ລົດລົງ ລົດລົງ ໄຫວ້ພະຂາດຈັກມື້ ລົດລົງໄປເລື້ອຍໆ ປາກົດວ່າມັນບໍ່ໄດ້ ຈົນວ່າໄດ້ເລດລົງມາ. ມັນດູ ນີ້ຊິໄດ້ພະດີ ຜູ້ເຂົາຕັ້ງໃຈປະຕິບັດຫັ້ນນະ. ລາວກໍເລີຍເຮັດແຕ່ຄານັ້ນເລີຍ ມັນໄດ້ຜົນຕິບາດນີ້. ພວກສູບຢາທັງຫຼາຍກໍຕົກແຕ່ບໍ່ທັນໄດ້ໄປແລ້ວ. ຊິໄປລັກສູບກໍບໍ່ໄດ້ ຄົນຂອງເພິ່ນມັນຫຼາຍ ມັນແຝງຢູ່ໃນຫັ້ນເບິດ ພະຫັ້ນນະ ຕິດຕາມຢູ່ນຳກັນຫັ້ນແຫຼະ ຈັກໃຜເປັນໃຜແລ້ວ. ມັນກໍເລີຍໄດ້ພະມີປະສິດທິພາບເລີຍຫັ້ນນະ. ຄັດເອົາຫັ້ນເດ້ ກັ່ນກອງເອົາ. ຜູ້ເພິ່ນປະຕິບັດດີ ປະຕິບັດຊອບ ກໍສົມຄວນໃຫ້ໄດ້ໄປ. ພໍດີປີນັ້ນເພິ່ນມົນໄປຮ່ວມ ກໍໄດ້ໄປ. ຍ່າງ ເຮົາພັດບໍ່ໄດ້ຊ້ອມນຳເຂົາເຈົ້າ ຈາງຫົວເລີຍ. ແຕ່ເມືອງລາຊະຄຶມາພຸດທະຄະຍາ ມັນຮ້ອນ ຮ້ອນອີ່ຫຼີ ລັດມານີ້ແຫຼະ ມານອນຢູ່ດົງຄາສິລິ. ບັດມາຂ້າມອັນນ້ຳເນລັນຊະລາ ຊິຂ້າມມາພີ້ ອັນມັນມີແຕ່ຂີ້ດິນ ມັນບໍ່ໄດ້ມີນ້ຳ ຂີ້ດິນຊາຍ. ປາດໂທ້ ສ່ຳກັນກັບຕົກນະລົກ ຂຸມຂີ້ເຖົ້າຮ້ອນວ່າຊະຊື່ໆ. ຄັນໃສ່ເກີບມັນພັດຫຼຸບລົງພີ້ ມັນດີດ ຄັນບໍ່ໃສ່ເກີບມັນກໍ ມັນລວກຕີນຫັ້ນນະ. ມັນກໍຢອງແຢງຢອງແຢງຢູ່. ໂອ້ຍ ຖົກໄວປານໃດມັນບໍ່ໄຫວເນາະ ມັນ ໂອ້ ຕາຍຄັກໆ ຂະໜາດນັ້ນວ່າ. ອ້າວ ເຈັບຈົນບໍ່ມີໝ່ອງຊິເຈັບນັ້ນແຫຼະວ່າ ຈົນດ້ານຊາ ໄຂ່ຂາວຢາງຕາຍອອກ. ຍ່າງມັນເມື່ອຍເນາະ ມັນຮ້ອນ. 100 ຫຼັກ ອິນເດຍກໍສ່ຳ 500 ຫຼັກຢູ່ບ້ານເຮົາ ເພາະມັນຮ້ອນອາກາດຊ່ວງນັ້ນ. ແຖມໄຂ້ອີກ ລະບົມໄປເບິດເລີຍ. ຍ່າງມາຮອດໝ່ອງພັກ ຮອດບໍ່ໄດ້ກາງຮອດເຕັນ ມັນລົ້ມແອະລົງ ນອນ ຕື່ນຂຶ້ນມາເໝັນແຕ່ຂີ້ແຂກ. ບາດຕອນນອນບໍ່ເໝັນເລີຍ ມັນເມື່ອຍແຮງ. ມັນ ໂອ້ ລຸກມານັ່ງກໍຍາກເລີຍ ປວດລະບົມໄປເບິດນະ. ແຕ່ວ່າອາຈານບໍ່ມັກໄປແບບຊັ້ນ. ແຕ່ກ່ອນກໍໄປ ລັກໄປດ້ວຍ ໄປດຽວໆ ຍ່າງໄປແລ້ວເຫັນພູລູກນັ້ນມັນຄັກ ຊິເຂົ້າໄປຢູ່ຫັ້ນຈັກເດືອນໜຶ່ງ ຫຼື 15 ວັນ ໄກຈາກໝູ່ບ້ານ 7-8 ຫຼັກ ກໍຍ່າງມາສັນເຂົ້າມື້ລະເທື່ອ ໄປບຳເພັນຢູ່ຫັ້ນ. ມັນມີຄວາມສຸກ ມັນຄັກຫັ້ນນະ ຮ່າງກາຍເຮົາກໍບໍ່ບອບຊ້ຳດ້ວຍຫັ້ນນະ. ຢູ່ລາງມື້ກໍບໍ່ສັນ ບໍ່ສັນກໍບໍ່ລົງມາບິນທະບາດ. ຫຼາຍມື້ບໍ່ລົງມາມັນຊິເມື່ອຍຫັ້ນນະ ເຮົາກໍລົງມາບິນທະບາດ. ໂຍມໃສ່ບາດເຕັມຖີບ ບໍ່ເອົາ ເອົາໄປຖິ້ມໄວ້ວັດຫັ້ນ ເອົາແຕ່ຊ່ຳພໍກິນ ເອົາໄປໃຫ້ຍາພໍ່ເຖົ້າ ໄດ້ເງິນໄດ້ຄຳ ເອົາໄປໃຫ້ຍາພໍ່ເບິດ. ຍາພໍ່ລາວກໍດີໃຈ ເຂົາໃສ່ບາດເດ້ ເຮົາເອົາແຕ່ພໍສັນໄປສັນ ບືນຕາຍຂຶ້ນໄປສັນຢູ່ພູ ຫາກຢາກອອກມັນເມື່ອຍ. ສັນຢູ່ຕີນມັນ ບາດນີ້ມັນເມື່ອຍແຮງ ດົນໄປມັນແຂງແຮງຂຶ້ນ ຂຶ້ນໄປສັນຢູ່ເທິງ. ອັນແລ້ວກໍບໍ່ໄດ້ເຫັນຜູ້ເຫັນຄົນ ຢູ່ສະບາຍ ຢູ່ກັບສັດສາວາສິ່ງ. ຫຼັງຈາກຢູ່ດົນໄປດົນໄປ ເລີ່ມຂີ້ຄ້ານອີກແລ້ວບາດນີ້. ເອົາແຫຼະ ມັນບໍ່ຢ້ານ ໜີໄປໝ່ອງເກົ່າໝ່ອງໃໝ່ບາດນີ້. ມັນກໍຕື່ນເຕັ້ນອີກ ມັນກໍເຮັດຄັກຫັ້ນນະ. ໄປຈັ່ງຊັ້ນ ພະອາຈານຊິບໍ່ຍ່າງໄປເລື້ອຍໆ ບໍ່ ບໍ່ ບໍ່. ຫຼວງພໍ່ໃຫຍ່ກໍໄປແບບຊັ້ນແຕ່ກ່ອນ ເຮົາຊິເຂົ້າໄປພູຕົວນັ້ນ ມັນເກັດ ມັນຫຍັງຕ່າງໆ ໄປ ພາເນນໄປ ຈັ່ງຊັ້ນ ອາຈານມັນມັກຈັ່ງຊັ້ນ. ຄັນຊິຍ່າງໄປເລື້ອຍໆ ໂອ້ ບໍ່ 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 ເມື່ອຍ. ກໍໄດ້ຍ່າງໄດ້ກໍສາທຸ ໄດ້ຝຶກອີກແບບໜຶ່ງຫັ້ນແຫຼະ ຝຶກຄວາມອົດທົນແຂງແກ່ງກໍວ່າກັນໄປ. ແຕ່ຄັນຊິໄປ ກໍໄປແບບມີລະບຽບທີ່ງົດງາມ. ອາຈານເຄີຍຄິດຊິຈັດເດ້ ທຸດົງ ແຕ່ກ່ອນໝູ່ພຸ້ນ ແຕ່ບ້ານເຮົາມັນບໍ່ຄືເຂົາເຈົ້າ ກົດໝາຍບ້ານເມືອງເຂົາເຈົ້າບໍ່ເຂົ້າໃຈ ມັນຕ້ອງຜ່ານເອກະສານສາລະພັດ ກະເຂົາເຈົ້າກໍຫວັງດີຫັ້ນແຫຼະ ແຕ່ພະທີ່ປອມແປງມາກໍມີຫັ້ນນະ ຫຼາຍແນວຫັ້ນນະ ແລ້ວຢ້ານມັນເກີດແນວບໍ່ດີ ແລ້ວມັນຊິເສຍ ມັນຍາກ. ອາຈານວາງຄິດໄວ້ເບິດ ກໍເລີຍບໍ່ເຮັດ. ເປັນຫຍັງຈັ່ງຢາກເຮັດລະ? ຢາກນຳຮ່ອງໃຫ້ເຂົາເຈົ້າ ເພາະວ່າພະສວຍໂອກາດຫຼາຍເຫຼືອເກີນ. ຄັນອາຈານເຮັດຮອບໜຶ່ງນີ້ຖືຈົບເລີຍ ພວກອັນກຳມະຖານກຳມະຖອກໄປຕໍ່ບໍ່ໄດ້ເລີຍ. ຜູ້ໃດຊິໄປເອົາຫັ້ນ ຈົບເລີຍ. ເພາະວ່າອາຈານວາງແຜນ ຄັນຊິເດີນທຸດົງ ອາຈານຊິເອົາມາອົບຮົມຈັກເດືອນໜຶ່ງ ບໍ່ໃຫ້ໃຊ້ໂທລະສັບ ອົບຮົມຈະເລີນພາວະນານີ້ແຫຼະ. ໄດ້ລົງທະບຽນກັນເບິດໄປ ເຮົາຊິມີທີມແມ່ຄົວໄປພ້ອມ ຮອດໂມງໄດ້ສັນໂລດ ບໍ່ຕ້ອງຫຍຸ້ງຍາກ. ບາດນີ້ເຂົາເຈົ້າຖວາຍອີ່ຫຍັງມາກະ ເຮົາກະຊິຖວາຍຄືນຢູ່ບ້ານໂຕນັ້ນ ໃຫ້ເຂົາສ້າງສາທາລະນະປະໂຫຍດບ້ານເມືອງໄປເລີຍ ມັນຊິເປັນປະໂຫຍດກວ່າເຮົາບໍ່ໄດ້ໄປເອົາ. ບາດນີ້ເຮົາພັກໃສ ເຮົາກະຊິໃຫ້ເຂົາໄດ້ຟັງທຳ ສວດມົນໄຫວ້ພະ ສວດມົນຟັງທຳ ໃຫ້ມັນເກີດປະໂຫຍດຫັ້ນນະ ໃນການໄປ ບໍ່ແມ່ນໄປເອົາ ເຂົ້າໃຈບໍ່? ແລະບາດນີ້ ຫຼັງຈາກເຮົາເຮັດຜ່ານໄປ ຄົນອື່ນບໍ່ໄດ້ ຊິໄປເຮັດມົ້ວບໍ່ໄດ້ ນີ້ເຮົາຢາກເປັນຕົ້ນແບບໃຫ້ ເຂົ້າໃຈບໍ່? ແຕ່ມັນຍາກເສຍເຫຼືອເກີນ ບໍ່ຄືເມືອງໄທ. ອັນກໍເລີຍຢ່າແຫຼະ ເມື່ອຍ. ແຕ່ຄັນຊິຝືນເຮັດກໍໄດ້ຢູ່ດອກ ມັນຕ້ອງໄດ້ເດີນເລື່ອງ ໄປເຊັນເອກະສານຕາມລະບຽບຂອງບ້ານເມືອງເຮົາ ເຂົ້າໃຈບໍ່? ຄິດຢາກເຮັດ ເພາະວ່າຢາກຝຶກໃຫ້ພະເຂົາເຈົ້າໄດ້ເຮັດມີຄຸນນະພາບ. ອັນນີ້ ໂອ້ຍ ບາງອົງບວດເອົາເນນມາເປັນ 10 ເປັນ 20 ພາເນນເດີນໄປ ໄດ້ເງິນກໍມາປັນກັນ ບາດນີ້ສິກເນນສົມມຸດກັນ ມັນແມ່ນຈັ່ງໃດລະບາດນີ້? ມັນບໍ່ແມ່ນແນວນັ້ນນະ. ເຮົາໄປໂຊໂຕ ໄປເອົາຄວາມສະຫງົບໄປຝາກຄົນທີ່ກຳລັງວຸ່ນວາຍຢູ່ນະ ເຂົ້າໃຈ? ບໍ່ແມ່ນໄປເອົາ ໄປໃຫ້. ຄືພະພຸດທະເຈົ້າ ລະພະອະລິຍະເຈົ້າທັງຫຼາຍ ເຂົາບໍ່ເຄີຍໄດ້ຟັງທຳ ເຂົາກໍຈະໄດ້ຟັງ. ມັນເກີດປະໂຫຍດຂຶ້ນມາໃນໃສ? ເຂົາຖວາຍຈະຕຸປັດໄຈມາ ບ້ານນີ້ເຂົາຊິເຮັດຫຍັງ? ວັດມີແລ້ວບໍ່ຫ້ອງນ້ຳ? ໂຮງຮຽນມີແລ້ວບໍ່ຫ້ອງນ້ຳ? ເອົາໄປເຮັດໄວ້ຫັ້ນໂລດ ໃຫ້ມັນເກີດສາທາລະນະປະໂຫຍດບ້ານເຂົາ ມັນກໍຊິເປັນປະໂຫຍດກວ່າ. ອັນນີ້ ໂອ້ຍ ໄປມາໄປຜິດກັນຍ້ອນເງິນແລ້ວ ພະທຸດົງຫາ ຖຽງກັນ ຜິດກັນ ບໍ່ພໍໃຈກັນ ແຕກກັນ ເພາະຫຍັງ? ແບ່ງປັນຜົນປະໂຫຍດບໍ່ລົງໂຕ. ມັນມີເດ້ ເຫຼືອ 200-300 ລ້ານ ເພິ່ນວ່າ ບາງເທື່ອຫຼຸບອີກ ມີການຫຼຸບອີກເດ້. ໂອ້ຍ ອາຈານກໍເລີຍຢ່າເລີຍ ກໍເລີຍບໍ່ໄປນຳ. ອັນນີ້ເວົ້າເລື່ອງທຸດົງ. ທີນີ້ເອົາມາເວົ້າເລື່ອງກຳມະຖານເດີ້. ກຳມະຖານ ກຳມະຄຳໜຶ່ງ ຖານະຄຳໜຶ່ງ. ກຳມະການກະທຳ ຖານະ ຖານທີ່ຕັ້ງແຫ່ງການກະທຳຂອງຈິດເຮົານີ້ນະ. ມັນມີສອງຢ່າງກຳມະຖານ ໜຶ່ງ ສະມະຖະກຳມະຖານ ສອງ ວິປັດສະນາກຳມະຖານ. ສອງຢ່າງນີ້ແຫຼະ ແນວທາງຊິປະຕິບັດໄປສູ່ຄວາມພົ້ນທຸກ. ເພາະນັ້ນ ຖ້າເຮົາບໍ່ມີກຳມະຖານ ບໍ່ມີຖານທີ່ຕັ້ງແຫ່ງການງານຂອງຈິດຂອງໃຈ ມັນຊິເຮັດຈັ່ງໃດລະ? ເຮົາຊິປຸກເຮືອນ ເຮືອນມັນຊຸດກໍຍ້ອນວ່າຖານມັນບໍ່ດີ. ມັນຄົນ ມັນຊຸດນະ ຖານມັນບໍ່ດີ. ອັນນີ້ກໍຄືກັນ ອີ່ຫຍັງມາກະທົບໜ້ອຍໜຶ່ງສະເທືອນເບິດລະເດ້ບາດນີ້. ຮ້າຍ ໂກດ ຄຽດ ນັ້ນຖານມັນບໍ່ດີເດ້ຫັ້ນ. ຖານມັນໝິ່ນໆຢູ່ ມັນບໍ່ແໜ້ນ ເຂົ້າໃຈບໍ່? ສະຕິມັນກໍບໍ່ພໍ ອີ່ຫຍັງມາກະທົບກໍກະເທືອນ. ອັນນີ້ສະຕິດີ ມາກະທົບປຶບ ຮູ້ປັບ ຈົບ ບໍ່ປຸງໄປຕໍ່ອີກນະ. ອີ່ຫຍັງເຂົາຄືເຮັດແນວນີ້ດ້ວຍ ຕ້ອງເປັນຈັ່ງຊີ້ອີກ ເພາະວ່າ ອ້າວ ໄປປຸງມາໃຫ້ສະແຕກອີ່ຫຍັງ. ອັນນັ້ນສັງຂານຕົວຫັ້ນ ສັງຂານລະຂັນມັນປຸງ ເຂົ້າໃຈບໍ່? ມັນເປັນຫຍັງກໍເລື່ອງຂອງເຂົາຕິ ຈົບຢູ່ຫັ້ນ. ນັ້ນແຫຼະ ຄືຖານເຮົາບໍ່ດີ ເຂົ້າໃຈບໍ່? ຄັນຖານເຮົາດີ ໂອ້ຍ ສະບາຍເລີຍ. ໄອ້ສະມະຖະນີ້ມັນເວົ້າເລື່ອງອຸບາຍສະຫງົບຈິດ. ຄືເຮົາຈັບເອົາວັດຖຸ ຫຼື ສິ່ງໃດສິ່ງໜຶ່ງມາເປັນອາລົມຂອງກຳມະຖານ. ມັນມີຢູ່ 40 ພຸ້ນ ຂອງສະມະຖະນະ. ມີ 40 ມັນມີຈັກໝວດ? ໜຶ່ງ ໝວດອະສຸພະ ເອີຍ ໝວດອັນກະສິນ 10 ອະສຸພະ 10 ອະນຸສະຕິ 10 ພົມວິຫານສີ່ ອະຮູປະຊານສີ່ ພໍດີ 38 ແລ້ວເນາະ. ຕໍ່ມາອີກ ອາຫາລະປະຕິກູນສັນຍາໜຶ່ງ ຈະຕຸທາດວາວະຖານໜຶ່ງອີກ ລວມແລ້ວເປັນ 40. ອັນນີ້ຂອງສະມະຖະນະ. ສະມະຖະນີ້ມຸ່ງໄປສູ່ຄວາມສະຫງົບຂອງຈິດຊື່ໆ ບໍ່ໄດ້ປະຫານກິເລດແມ້ແຕ່ໜ້ອຍດຽວ ມີແຕ່ເພີ່ມກິເລດໃຫ້ອ້ວນທ້ວນສົມບູນ ໃຫ້ມີພະລັງ ແຕ່ມັນກະເອົາມາໃຊ້ໄດ້ຄືກັນ ຄືມຸ່ງໃຫ້ຈິດມັນສະຫງົບ ຄືຈັ່ງໃດກໍຊ່າງໃຫ້ມັນຢຽບນິວອນລົງໃຫ້ໄດ້. ອັນນີ້ຄືສະມະຖະ. ອັນນິວອນນະ ມັນປະຕິປັກກັນກັບສະມາທິ. ນິວອນທັງຫ້າ ໜຶ່ງ ກາມະສັນທະ ສອງ ພະຍາບາດ ສາມ ອຸດທັດຈະກຸກກຸດຈະ ສີ່ ຖີນະມິດທະ ຫ້າ ວິຈິກິດສາ. ອັນນີ້ເພິ່ນເອີ້ນນິວອນລະທຳ ຄືເຄື່ອງກັ້ນກາງຈິດ ບໍ່ໃຫ້ຈິດນະສະຫງົບ ບໍ່ໃຫ້ຈິດບັນລຸຄວາມດີໄດ້ ວ່າຊັ້ນຊະໄປ. ມັນຊິກັ້ນເລີຍຫັ້ນນະ ພໍຊິສະຫງົບແລ້ວ ປິງມາໂລດ ແນວຄິດກໍດີຫັ້ນນະ. ກາມະສັນທະຄືແນວຄຸນຄິດ ມັນເພີດເພີນໄປໃນກາມະຄຸນຂອງໂລກໆ ຮູບ ສຽງ ກິ່ນ ລົດ ໝົດແຫຼະ ໂຜດຖະພະ ທຳມາລົມ ຈິດມັນເພີນໄປ ມັນກໍສະຫງົບບໍ່ໄດ້. ພະຍາບາດ ເອົາແລ້ວບາດ ສັນຍາແຕ່ກ່ອນໆ ຫຼືວ່າບໍ່ພໍໃຈ ຂຸ້ນເຄືອງກັນນະ ເປັນສ້ຽນເປັນໜາມເສຍເຫຼືອເກີນ. ນັ້ນ ພໍມັນປາກົດຂຶ້ນມາແລ້ວກໍໄປປຸງຕໍ່ ສັງຂາລະຂັນກໍປຸງບາດນີ້ ຕ້ອງເຮັດຈັ່ງຊີ້ ຕ້ອງເປັນຈັ່ງຊີ້ ຫຼັບບໍ່ໄດ້ ເພິ່ນວ່າ. ເອົ້າ ໃຜເພິ່ນໃຫ້ເພິ່ນຫຼັບ? ມັນຊິຫຼັບຫຍັງ? ເຮົາເບິ່ງຈິດເຮົານີ້ ເຮົາບໍ່ໄດ້ກ່ຽວກັບ ສະແດງວ່າເຈົ້າຫຼັບແລ້ວ ອັນນັ້ນນະ ຫຼັບເຂົ້າມາປຸງແລ້ວ. ຄັນບໍ່ຫຼັບມັນຊິມີອີ່ຫຍັງລະ? ຈົບ. ເຂົາເວົ້າດ່າມາ ໂອ້ ທຸກ ມັນບອກ ຖົມຖິ້ມຄືນ້ຳລາຍ ບໍ່ຫຼັບ. ອັນນີ້ເພິ່ນວ່າຫຼັບບໍ່ໄດ້ ຫຼັບບໍ່ໄດ້ ຍັງຈົນຮ້ອງຈົນໄຫ້ ສະແດງວ່າຫຼັບເຕັມໆແລ້ວ ຫຼັບອາລົມຫັ້ນຕິແຫຼະ ເຂົ້າໃຈບໍ່? ນັ້ນ ຖານເຮົາບໍ່ດີ ຮາກເຫງົ້າບໍ່ດີ ຄືບູຮານວ່າ ຍະຖາແທ້ ທຳນຽມປຸນປຽບ ຄັນແມ່ນຮາກບໍ່ໝັ້ນ ຊິພາຕົ້ນຕູມຕາຍ ມັນບໍ່ໝັ້ນແລ້ວຫັ້ນນະ ມັນຫງອຍປອກນະ. ອີ່ຫຍັງ ອາລົມອີ່ຫຍັງເຂົ້າມາ ເຮົາກໍບໍ່ໄດ້ຮັບ ມັນກະເດັນເລີຍ ຄືກັນກັບຫວີໄມ້ ກ້ອນຫີນໃສ່ອັນ ໄອ້ໝາກປຸງລົມ ຫວີໃສ່ແມ່ ມັນບໍ່ເດັ່ນໃສ່ຕາເຈົ້າ ມັນບໍ່ຮັບເຈົ້າໄດ໋ ມັນດີດຂຶ້ນດອງ ດອງ ດອງ. ອັນນີ້ຄືກັນ ຈິດທີ່ມີສະມາທິນະ ມີສຳປະຊັນຍະ ມັນບໍ່ເຂົ້າໄປນະ ບໍ່ເຂົ້າໄປ ມີສະຕິຮູ້ຢູ່ ບໍ່ຫຼັບ ຫຍັງກໍແລ້ວແຕ່ ຮູ້ ພໍດີກໍຊ່າງ ບໍ່ດີກໍຊ່າງນະ ນີ້ຄືມຸ່ງໃຫ້ຈິດສະຫງົບ ເອົາຈິດໄປຜູກໄວ້ໃນສິ່ງໃດສິ່ງໜຶ່ງ ເຂົ້າໃຈບໍ່? ເພື່ອໃຫ້ມັນເປັນອາລົມອັນດຽວ ໃຫ້ມັນໄປອັນດຽວ ມີສະຕິຮູ້ຢູ່ ກໍເສັດ ເພື່ອທີ່ຍັງນິວະລະທຳນະ ໃຫ້ມັນລະງັບລົງໄປໄດ້ ກາມະສັນທະ ພະຍາບາດ ຈິດມັນປອງຮ້າຍ ພໍໃຈ ອາຄາດມາດຮ້າຍຫັ້ນແຫຼະ ມັນຈະຢາກເອົາມັນໂລດ ຈັ່ງຊີ້ ບໍ່ພໍໃຈ ມັນບໍ່ຍອມ ຈັ່ງຊີ້ນະ ນັ້ນແຫຼະເພິ່ນເອີ້ນພະຍາບາດ ຫຼືວ່າໂກດ ແຕ່ວ່າອຸດທະຈັກກຸກກຸດຈະ ຟຸ້ງຊ່ານ ບໍ່ມີຜູ້ໃດເຮັດກໍຟຸ້ງຊ່ານເອງ ນັ່ງຢູ່ຜູ້ດຽວກໍໄດ້ ນັ່ງໄປນັ່ງມາ ໂອ້ຍ ຄິດໄປ ມັນປຸງແຕ່ງເດ້ຫັ້ນ ນິວະລະທຳມາເດ້ບາດນີ້ ປຸງແຕ່ງ ໂອ້ຍເນາະ ເຖົ້າປານນີ້ກູຊິຢູ່ຈັ່ງໃດ ເອົາອີກແລ້ວ ມັນບໍ່ທັນໄດ້ເຖົ້າ ມັນຊິໄດ້ຕື່ນຢູ່ບໍ່ລະ? ກູໄດ້ຊິມີເງິນກິນລ້ຽງໂຕ ຄິດນ້ອຍໃຈ ຄືກູຊິໄປຫັ້ນບໍ່ ເພິ່ນວ່າ ຫາພໍ່ໃຫຍ່ນັ້ນບໍ່ ພໍ່ໃຫຍ່ນີ້ ໄປແລ້ວບາດນີ້. ພະເຮົາກໍຄືກັນ ພະພຸດທະເຈົ້າເພິ່ນຍັງໄດ້ລາຫຸ່ນ ເຮົາລະບໍ່ໄດ້ຈັກລາ ເພິ່ນວ່າໄປເອົາຈັກລາຊະບໍ່ ເພິ່ນວ່າ ຮະ ມີຢູ່ບໍ່ຫຼວງພີ່? ເຖົ້າມາໃຜຊິເບິ່ງນີ້ ບວດເອົາກຸຕິບໍ່ ເພິ່ນວ່າ ຫຶ ນັ້ນຄິດໄປລະ ຈັກໜ້ອຍວ່າ ໂອ້ຍ ຍາກ ຊິເມືອລ້ຽງແມ່ ອີ່ແມ່ນັ້ນແລ້ວ ບັດໄປກໍໄດ້ ບໍ່ຫາລ້ຽງດອກແມ່ແທ້ນະ. ຂ້ອຍເດ້ ຂ້ອຍບໍ່ມີແມ່ ບໍ່ ຂ້ອຍກໍມີແມ່ຄືກັນຢູ່ ມັນແຮ່ງກໍລ້ຽງເພິ່ນໄດ້ ລ້ຽງໃຈເພິ່ນນະ. ຄືແມ່ຢາກໃຫ້ສິກບໍ? ມີຜູ້ໃດໃນແມ່ຢາກໃຫ້ສິກ? ມີຢູ່ບໍ່? ຍາອຸດົມ ອຸດົມ ເຂົາຢອກຍາອຸດົມ ອາຈານວ່າແມ່ນີ້ຄືຊິສາທຸແຕ່ລະຄົນ ແມ່ອີ່ເປັດນ້ອຍລະຢາກໃຫ້ສິກ ຫວັງບໍ່ພໍອັນນັ້ນກໍໄດ້ ລູກມາຢູ່ວັດ ບໍ່ຢາກໃຫ້ລູກສິກ ໃຫ້ລູກໄປຫາເງິນຫາຄຳ ໂອ້ຍ ຊາດໜ້າຈັ່ງຫາ ຄັນຍັງເກີດ ຫາມາຫຼາຍຊາດແລ້ວກໍຍັງຄືເກົ່າຢູ່. ຫາຕົນນີ້ຊິບໍ່ດີ ບໍ່ຫາຕົນນີ້ຊະກ່ອນ ໃຫ້ມັນພົບຕົນຫັ້ນນະ. ບໍ່ພໍໃຈ ຟຸ້ງຊ່ານ ຢູ່ຜູ້ດຽວກໍຟຸ້ງໄດ້ ຕັ້ງແຕ່ສັນຍາໃນອະດີດໂຜ່ຂຶ້ນມາ ສັງຂານປຸງຕໍ່ເລີຍບາດນີ້ ຫັ້ນ ສັນຍາກິນຫົວ ສັງຂານຂ້ຽວກິນຫົວເລີຍບາດນີ້ ເພາະວ່າເພິ່ນສະຕິເພິ່ນບໍ່ດີ. ຄັນເພິ່ນສະຕິດີ ເພິ່ນກໍດຶງມັນໃຫ້ມັນເປັນອາລົມອັນດຽວຫັ້ນໂລດ. ຕຶງຕໍ່ກັນ ຄັນເບິ່ງລົມກໍໄດ້ ເຫັນບໍ່ ເຫັນບໍ່ ເພິ່ນຈຶ່ງໃຊ້ການເພັ່ງສະມະຖະຫັ້ນ ເວົ້າພາສາສັບແສງວິຊາການ ເພິ່ນວ່າ ອາລຳມະນູປະນິສັດຊານ. ຊານນະຄືເພັ່ງ ຄືການເພັ່ງ ຄັນເຂົ້າຊານ ສະແດງວ່າເພັ່ງຕິດແລ້ວ ເປັນໜຶ່ງດຽວແລ້ວ. ຄັນບໍ່ທັນເຂົ້າ ຍັງຢູ່ເພັ່ງຢູ່ ເຂົ້າໃຈບໍ່? ຄັນເຂົ້າໄປແລ້ວ ມັນສຳເລັດແລ້ວ ເພິ່ນເອີ້ນຊານ ຫຼືວ່າສະມາບັດ ແປວ່າສົມບັດຂອງການເພັ່ງ ເຂົ້າໃຈບໍ່? ມັນເພັ່ງໄດ້ ຈິດມັນກໍນິ່ງຢູ່ໃນອາລົມອັນດຽວລະ ເອກາທິປະວາຄະໂຕ ນິ່ງຢູ່ຫັ້ນ ບໍ່ເປັນຫຍັງ ບາດນີ້ເຂົ້າໄປຫັ້ນ ເປັນພາວະອັນເອກຜຸດຂຶ້ນໃນຈິດ. ມັນຟຸ້ງຢູ່ຜູ້ດຽວກໍຟຸ້ງ ບໍ່ໄດ້ມີໃຜດອກ ບໍ່ມີໃຜເວົ້າໃຜວ່າໃຫ້ດອກ ກໍຟຸ້ງເອງ ຄິດໄປຄິດໄປມາເຫງົາຫງອຍ ເພິ່ນວ່າ ຄືປ່ຽວພອຍຢູ່ຜູ້ດຽວ ແລ້ວເລີ່ມໄດ້ບາດ ແລ້ວກໍໄຫ້ ນ້ອຍໃຈ ເພິ່ນວ່າ ຢູ່ຜູ້ດຽວກໍນ້ອຍໃຈ ຈັກໃຜເວົ້າໃຫ້ ມັນເປັນ ເຂົ້າໃຈບໍ່? ອັນນີ້ເປັນແນວຂວາງກັ້ນເຮົາເບິດ ເອີ້ນນິວອນ. ຕໍ່ມາຖີນະມິດຖະ ງ່ວງ ຈັກມັນງ່ວງມາແຕ່ໃສ ຄັນຊິມານັ່ງແຫຼະ ເປັນປຸ້ມເປັນໂງນ ກຳລັງຄົນໄຫວ້ພະອະລະຫັງຊື່ໆ ຊິຫຼັບແລ້ວ ຕອນບໍ່ໄຫວ້ພັດບໍ່ງ່ວງເດ້ ໝາກກອກມັນຟາດຫົວມັນ ມັນຈະງ່ວງ ໝາກກອກເຈົ້າຂອງຫັ້ນແຫຼະເດີ ຫົວມັນ ມັນຄືງ່ວງຕາຍມຶງແທ້ ບັດໃຫ້ນອນແທ້ໆ ພັດບໍ່ໄດ້ລົມກັນເບິດຄືນ ຈົນຟ້າຊິຜ່າຫົວກັນ ຍັງບໍ່ເຊົາ ມັນເປັນຈັ່ງຊັ້ນ. ງ່ວງ ເພິ່ນວ່າ ສະເປະສະປະເຂົາໄດ໋ ມັນເປັນຊັ້ນ ມັນເປັນເຄື່ອງກັ້ນຈິດໄດ໋ ອັນນັ້ນເພິ່ນເອີ້ນວ່າຖີນະມິດຖະ ຄວາມງ່ວງເຫງົາເສົ້າຊຶມ ປັນບຸ້ມເປັນງອນ ໄຫວ້ພະ ພໍໄຫວ້ແລ້ວຊື່ນໝົກລອກ ຄຸຍກັນເບິດຄືນ ພະກໍໄດ້ ນັ້ນມັນກັ້ນເຮົາຕົວນັ້ນ. ມັນງ່ວງໄງ ວິທີແກ້ງ່ວງກໍບໍ່ຍາກ ເອົານ້ຳໃສ່ອອກມືແລ້ວສູບປຶກເຂົ້າບາດໜຶ່ງ ທຳຄືຕາຍດິກນ້ຳນີ້ເຊີນ ມັນຊິງ່ວງ ສ່ວງ ຕ້ອງບໍ່ໄດ້ຫຼວງພີ່ ບໍ່ສະຫງວນລິຂະສິດ. ອັນວິທີໜຶ່ງກໍກັ້ນ ກັ້ນລົມ ກັ້ນຈົນມັນຊິໃຈຂາດ ກູ ມຶງງ່ວງໂລດ ກູຈະເອົາມຶງບີບຄໍມຶງຕາຍ ກັ້ນ ໂອ້ ລົມເອົາຫູອຶ້ງພຸ້ນນະ ຫັນໃຈຍາວໆຄືກັນເດ້ ມັນເຊົາ. ເຂົາມານັ່ງ ຂ້ອຍຄືບໍ່ເຫັນງ່ວງ. ແຕ່ລາງເທື່ອຄັນເມື່ອຍເພຍກໍປ່ອຍໃຫ້ມັນຫຼັບຫຼິ້ນໆຢູ່ ຫຼັບໄດ້. ວິທີເຮັດໃຫ້ມັນຫຼັບກໍໄດ້ ຫຼັບຄາວດຽວເນາະ ຈັບເຂົ້າໄປປະມານ 5 ນາທີນະ ບໍ່ຮອດຊ້ຳ ອອກມາບັດນີ້ເຊີນ ມັນຊິງ່ວງ. ມັນມີວິທີມັນຢູ່ນະ ວິທີພັກ ຂ້ອຍບໍ່ບອກດອກ ມັນຊິຫຍາບ. ເອົາແລ້ວ ເອົາແລ້ວ ບາດນີ້ບໍ່ໄດ້ອີ່ຫຍັງແລ້ວບາດນີ້ ເຈົ້າຊິເທດກໍເທດລົງໄປໂລດ ຂ້ອຍຊິເຂົ້າມັນແກັບຈັກ 30 ນາທີ ເພິ່ນວ່າຈັ່ງໃດ ອອກມາແລ້ວບໍ່ໄດ້ງ່ວງເດ້ບາດນີ້ ຫາກວນໝູ່ບາດນີ້ ເປັນແນວນັ້ນ. ຕໍ່ມາກໍວິຈິກິດສາ ສົງໄສ ສົງໄສໄປເບິດແຫຼະ. ສົງໄສເລື່ອງທຳ ເລື່ອງວິໄນ ເລື່ອງມັກຜົນ ເລື່ອງບາບບຸນຄຸນໂທດ ເລື່ອງຊາດໜ້າຊາດກ່ອນ ແບບນັ້ນ ສົງໄສໄປເບິດເລີຍບາດນີ້. ເຫັນບໍ່? ອັນນີ້ກໍເປັນເຄື່ອງກັ້ນອີກບາດ. ບາງເທື່ອພັດມາສົງໄສທຳເດ້ບາດນີ້ ນັ່ງໄປຊິວຸບວັບວຸບວັບ ຫ້ວຍ ມັນຊິເຂົ້າປະຖົມມະຊານແລ້ວບໍ່? ພັດວ່າອີກແລ້ວບາດນີ້ ພັດຄືອີກແລ້ວບາດນີ້ ສົງໄສອີກແລ້ວ. ເອີຍ ຄັນໄປສົງໄສນຳກໍແລ່ນຈີດອອກມາອີກ ມັນບໍ່ເຂົ້າໄປແລ້ວ. ຊິນັ່ງຊິວຶບໆ ມັນຊິເຂົ້າແລ້ວ ເພິ່ນວ່າ ລຸ້ນອີກ ບໍ່ເປັນອີກ ເຊີນອີກ. ຈິດມັນບໍ່ພໍດີ ເຂົ້າໃຈບໍ່? ຈິດມັນຕ້ອງນິ່ງຂອງມັນ ນິ່ງເຖິງທີ່ສຸດເດ້ ມັນຊິໂດດວັບເຂົ້າໄວທີ່ສຸດເລີຍແຫຼະ ຊົ່ວຂະນະແຄ່ນັ້ນແຫຼະ ເຂົ້າໃຈບໍ່? ແຕ່ເຮົາພັດຊິນິ່ງໆ ເພິ່ນລຸ້ນໄດ້ບາດ ເຊີນ ມື້ຮືແຕ່ເດິກໆ. ຈິດມັນຕ້ອງປົກກະຕິຕັ້ງໝັ້ນຢ່າງຍິ່ງ ຄືນ້ຳ ສັງເກດບໍ່? ນ້ຳນີ້ເຮົາເບິ່ງມັນ ມັນນິ່ງຢູ່. ສົມມຸດ ເອົາ ສົມມຸດເຮົາໄປຢືນຢູ່ໃນກາງນ້ຳຊະໄປ ນ້ຳມັນ ເຮົານິ່ງ ນ້ຳມັນຊິກະເພື່ອມເນາະ ກະເພື່ອມ ເຮົາຢືນນິ່ງໆ ບໍ່ຫັນໃຈ ເອົາ ເບິ່ງ ມັນກໍ ຜິວນ້ຳມັນຊິລຽບລົງ ລຽບລົງທີ່ສຸດເລີຍ ໃຈຊິຂາດ ບັດຫັນໃຈທ້ອງປຸ້ງຂຶ້ນ ມັນກໍລາຍໄປອີກ ບັດມັນກໍແລ່ນອອກອີກ ເຂົ້າໃຈບໍ່? ສົງໄສມັນແບບຊີ້ແຫຼະ ມັນຊິໄຫຼອອກແບບຊີ້ແຫຼະ. ເພາະສະນັ້ນຕ້ອງນິ່ງທີ່ສຸດເລີຍແຫຼະ ບໍ່ຄິດບໍ່ປຸງຫຍັງ ເຊີຍໆ ຢູ່ກັບນັ້ນ. ຄັນເບິ່ງລົມກໍເບິ່ງໄປ ເບິ່ງໄປ ເບິ່ງໄປ ລົງ ລົງ. ບາງຄົນມັນຊິແຮງ ມັນຊິດູດວັບເຂົ້າເລີຍໂລດ ແຕ່ລາງຄົນມັນຊິຄ່ອຍໆ ເຂົ້າໄປ ເຂົ້າໄປນິ່ມໆ ເຂົ້າໄປນິ່ມໆ ແລ້ວກໍລະງັບ ເປັນຈັ່ງຊີ້. ແຕ່ວ່າຄັນເຂົ້າແບບນີ້ ມັນຊິດີ ໃຫ້ມັນຄ່ອຍເຂົ້ານະ ແຕ່ມັນດູດວັບເຂົ້ານະ ມັນໄວ ມັນໄວ ແຕ່ວ່າມັນກໍເສື່ອມໄດ້ເດ້ ສະມາທິນັ້ນເຮັດໄດ້ກໍເສື່ອມໄດ້ ມັນຄາວດຽວເທົ່ານັ້ນເດ້. ແຕ່ຄັນຜູ້ເຄີຍກໍເຮັດໃໝ່ ເສື່ອມແລ້ວກໍເຮັດໃໝ່ ເຂົ້າໃໝ່. ເພິ່ນຈຶ່ງວ່າໃຫ້ມີສະຕິ ມີສະຕິເຂົ້າໄດ້ອອກໄດ້ແບບຊີ້. ຕ້ອງການຊິເຂົ້າເວລາໃດ ເຂົາກໍນ້ອມຈິດເຂົ້າໂລດ ເບິ່ງລົມຫາຍໃຈ ລະງັບ. ຄັນເຂົາຊຳນານ ເຂົາກໍບໍ່ໄດ້ເບິ່ງຊ້ຳ ຫາຍໃຈສອງສາມບາດໜຶ່ງ ວາງຈິດ ວາງຈິດໃຫ້ມັນສະບາຍ ສະບາຍຫັ້ນນະ ເຂົ້າໃຈບໍ່? ມັນບໍ່ຄິດອີ່ຫຍັງຫັ້ນນະ ມັນຮູ້ເສີຍໆຫັ້ນນະ ມັນກໍຊິຄ່ອຍໄຫຼເຂົ້າ ຊິຕ່າງກັນ. ໃຫ້ມີສະຕິ ແຕ່ບັດຢາກອອກກະຮູ້ສຶກວ່າຊິອອກ ກະແຄ່ຫາຍໃຈຊື່ໆຫັ້ນແຫຼະ ຊິດຶງລົມຫາຍໃຈຍາວໆ ມັນອອກໄວທີ່ສຸດເລີຍສະມາທິນະ. ອັນນີ້ສະມາທິໃນຂັ້ນຕ່ຳ ຂັ້ນຮູ້ ຂັ້ນມີຮູ້ ເພິ່ນເອີ້ນ ເພາະວ່າຊິເປັນປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ມັນຍັງມີຮູ້ຄວາມຮູ້ສຶກຢູ່ ຄືດຶງລົມໄດ້. ແຕ່ວ່າຖ້າມັນເລີຍຫັ້ນ ມັນໄປເປັນອະຮູບປະຊານລະບາດນີ້ ມັນບໍ່ໄດ້ເຫັນເດ້ ມັນບໍ່ໄດ້ມີລົມມີແຮງອີ່ຫຍັງເດ້ ມັນຫາຍໄປເລີຍ ມັນມີແຕ່ຄວາມຮູ້ສຶກຊື່ໆ. ຈັກມັນຢູ່ໃສອີກ ບໍ່ຮູ້ອີກ. ນັ້ນ ໝໍນີ້ມັນຕ້ອງໄດ້ໃຊ້ສັນຍາໃນການອອກ. ຮູ້ສຶກວ່າຊິອອກນະ. ສັນຍາຄືຫຍັງ? ຄືໝາຍຮູ້ຫັ້ນແຫຼະ ແຕ່ລະຢ່າງ ທັງໆທີ່ມັນບໍ່ໄດ້ມີຕົນມີໂຕ ມີຂາມີແຂ້ງເດ້ ມັນເຂົ້າໄປຫັ້ນ ມັນເບິດເລີຍ ບໍ່ມີຫຍັງ. ແຕ່ໃຊ້ສັນຍາກຳນົດຈິດ ຮູ້ວ່າຊິອອກ ແລ້ວຄ່ອຍໆເນັງໆຫັ້ນນະ ເນັງຕີນເນັງມືກໍແລ້ວແຕ່ເຮົາ ມັນບໍ່ມີດອກໃນຂະນະນັ້ນ ແຕ່ວ່າມັນມີສັນຍາມັນຢູ່ຫັ້ນນະ ຄ່ອຍໆເຮັດ ເຮັດແລ້ວບາດນີ້ມັນຊິກະດິກຕີນອີ່ຫຍັງຕ່າງ ຫຼັງຈາກມັນກໍຊິຄ່ອຍຖອນອອກມາ ອອກມາແລ້ວກໍຊິມຶນນຳໂຕ ບາງເທື່ອກໍໂຕເຢັນໆ ມັນແຂງ ມັນກໍຊິຄາຍອອກຈັ່ງຊັ້ນ. ອອກບໍ່ເປັນກໍປະຢູ່ຫັ້ນແຫຼະ ສະແງກຢູ່ຫັ້ນແຫຼະ ຈົນມັນຄາຍອອກເອງ ມັນບໍ່ໄດ້ 3 ຊົ່ວໂມງພຸ້ນເດ້ ລາງເທື່ອ ສ່ຳຕາຍໂລດແຫຼະ ມິດສະໝອຍ. ອັນນີ້ຄືວິທີຈະເລີນສະມະຖະ ອາລົມຂອງສະມະຖະ 40 ເພື່ອຊິເຮັດໃຫ້ຈິດສະຫງົບຫັ້ນນະ. ທີ່ເລີ່ມຕັ້ງແຕ່ອັນກະສິນ 10 ຄືເອົາວັດຖຸສິ່ງຂອງຫັ້ນແຫຼະມາເປັນເຄື່ອງມື. ນີ້ແຫຼະ ຕັ້ງແຕ່ອັນ ອາໂປ ເຕໂຊ ວາໂຍ ປະຖະວິງ ອາໂປ ນ້ຳ ເຕໂຊ ກໍຄືໄຟ ວາໂຍ ກໍຄືລົມ ປະຖະວິງ ກໍຄືດິນ ແລ້ວກະນີ້ລະກະສິນ ປີຕະກະສິນ ໂລຫິຕະ ໂອທະຕະ ຕັ້ງແຕ່ສີ ເອົາສີຂຽວ ໂອ ສີເຫຼືອງ ຫຼືວ່າສີແດງ ເຮົາເອົາຫຍັງກໍແລ້ວແຕ່ມາເຮັດເປັນຮູບເປັນສີ ວາງໃນໄລຍະທີ່ມັນເໝາະກັບຕາເຮົາຫຼຽວເບິ່ງ. ແລ້ວກະເຮົາກໍເພັ່ງເຂົ້າໄປໃນຮູ ຊອກຮູຫັ້ນນະ ເຮັດໃຫ້ມັນນ້ອຍໆ ຫຼຽວເຂົ້າໄປ ຫຼຽວເຂົ້າໄປມອງເບິ່ງຈຸດດຽວຫັ້ນນະ. ອັນນີ້ເພິ່ນເອີ້ນວ່າ ນີລະກະສິນ ປະລິຈະຊິນນະກະສິນ ແລ້ວແຕ່ໂຕໃດມັນເໝາະກັບເຮົາ. ເຮົາຊິເພັ່ງນ້ຳກໍໄດ້ ນ້ຳກໍເອົາໃສ່ອ່າງເດ້ ເອົາໃສ່ອ່າງ ເອົາໃສ່ຂັນນະ ທຳຂັນລ້າງມືເຮົານີ້ແຫຼະ ວາງໄວ້ໄລຍະທີ່ມັນເໝາະສົມ. ກ່ອນຊິໄປກໍເອົາມືຄຳເບິ່ງຊະກ່ອນ ຄວາມຮູ້ສຶກຂອງມັນ ນ້ຳສຳຜັດ ມືນຕາ ມືນຕາ ເຮົາຊິວ່າອາໂປ ອາໂປ ອາໂປ ອາໂປໃນໃຈນະ ຕາມັນຫຼຽວເບິ່ງຢ່າງດຽວເລີຍ ຊິເບິ່ງນານໆ ບາດນີ້ມັນເມື່ອຍ ມັນຄ່ອຍຫຼັບລົງ ຫຼັບລົງມັນຍັງມີພາບຕົວນັ້ນຢູ່ ມັນຕິດ ເພິ່ນເອີ້ນເພັ່ງຕິດ. ບາງຄົນກໍຊິໄປຕິດກັບໄຟ ໄຟກໍຄັນເຮົາໄປເບິ່ງນັ້ນ ມັນກໍແພ້ກັບຕາເຮົາ ທຳໃຫ້ຕາເຮົາມີບັນຫາຕໍ່ໄປ. ສ່ວນຫຼາຍເຂົາເຈົ້າກໍຊິເອົາທຽນ ຈູດທຽນ ເອົາຜ້າຂາວໄປຫຸ້ມ ຫຼືວ່າເອົາສີໄປທາ ບໍ່ໃຫ້ມັນຈ້າ ເຂົາເຈົ້າ ມັນມີພໍຄຸມພູນີ້ ເຂົາກໍຊິເພັ່ງໃສ່ບາດ ເຕໂຊ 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 ຈັນເຂົ້າ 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 ຫຼັບຕາ ຫຼັບຕາແລ້ວມັນເປັນແສງຄືເກົ່າ. ສະແດງວ່າເພັ່ງຕິດ ເປັນແສງດົນໆ ມັນຈຶ່ງຫາຍ. ເຮັດອີກ ເຮັດໄປດົນໆ ມັນມີເພັ່ງຕິດບາດ ຕິດແລ້ວຫຼັບຕາໄວ້ບາດນີ້ ເອົາຫາຍໃຈ ດຶງເຂົ້າມາ ດຶງໄຟຕົວນັ້ນເຂົ້າມາ ເວົ້າງ່າຍວ່າຊູມຫັ້ນນະ. ຫຼັງຈາກດຶງເຂົ້າມາແລ້ວ ເຮົາຫາຍໃຈອອກ ຜັກມັນອອກໄປ ດຶງເຂົ້າດຶງອອກຈັ່ງຊີ້ນະ. ຫຼິ້ນກັບມັນໄດ້ເລີຍບາດນີ້. ຕົວນີ້ມັນກໍຊິໄປເປັນລິດເປັນເດດຊັ້ນຫຼາຍ ອັນຕົວນີ້ຫັ້ນນະ. ກໍສາມາດເຮັດໃຫ້ຈິດຫັ້ນລະງັບຈາກນິວອນລະທຳໄດ້ເລີຍ. ມັນຊິບໍ່ຂຶ້ນມາໄດ້ເລີຍຊຸມມື້ນະ ເພາະມັນຢູ່ກັບອັນນີ້ ຢູ່ກັບອັນດຽວນີ້. ແຕ່ວ່າເຮົາຊິໄປເພັ່ງສີຂາວກໍໄດ້ ຫຼືວ່າແສງສະຫວ່າງກໍໄດ້ ດວງອາທິດ ແສງສະຫວ່າງ. ອັນນີ້ເປັນໝວດກະສິນ 10 ມັນມີ 10 ຢ່າງ ແຕ່ວ່າບໍ່ໄດ້ເວົ້າເບິດທຸກອັນ. ມາເປັນເຄື່ອງມືໃຫ້ຈິດໃຫ້ຍຶດໜຽວໃນສິ່ງດຽວ ໃຫ້ມັນເປັນສະມາທິ. ມັນເປັນແລ້ວມັນມີພະລັງເດ້ບາດນີ້ ສະມາທິ ຈິດມັນມີພະລັງຄືຫຍັງນີ້ ມີພະລັງມາກ ຖ້າມັນລວມໂຕເປັນໜຶ່ງຫັ້ນນະ ມັນອັດສະຈັນ. ແຕ່ວ່າສ່ວນຫຼາຍ ປະເພດນີ້ກໍຊິໄປທັງລິດທັງເດດເທົ່ານັ້ນ. ເຮົາບໍ່ໄປຝຶກແນວນັ້ນກໍໄດ້ ເຮົາເຮັດມັນຕ້ອງເລືອກເອງ ມັນຊິເປັນ ຄັນມີຂອງເກົ່າ ມັນເປັນ. ຕອນນີ້ເປັດນ້ອຍເພິ່ນມາທຳອິດເດ້ ເພິ່ນເມືອເຮືອນ ເພິ່ນໄປຈູດຖົງຂະໜົມເນາະ ທຽນໃຕ້ ເພິ່ນຈູດຈ້າງຫັ້ນເດ້ ໃຫ້ມັນຄ້າງ ແລ້ວມັນຊິເອົາມືຮີດຫັ້ນເດ້ເນາະ. ເພິ່ນໄປຫຼຽວເບິ່ງ ເພິ່ນຕົກໃຈຕິ ເພິ່ນຄິ້ວເບິດຄັກ ເພິ່ນວ່າມັນລຸກປຶ້ມຂຶ້ນ ມັນເປັນແສງບຸ້ມບັກໃຫຍ່ໆຫັ້ນນະ ໄປເພັ່ງໃສ່ມັນເດ້ບັດ. ມັນເປັນເດ້ ເພັ່ງໃສ່ພັດລົມນີ້ກໍໄໝ້ຄວັນຕວດໂລດແຫຼະ ດອກໄຟມັນບໍ່ໄດ້ຫຍັງ ມັນເປັນ. ເຂົ້າໃຈບໍ່? ແຕ່ກ່ອນ ຫຼວງພໍ່ໃຫຍ່ເພິ່ນເຮັດ ຟັງເທດເພິ່ນ ນັ່ງເນາະ ນັ່ງໄປ ເພັ່ງໃສ່ດອກໄຟ ໄຟນະ ມັນປິດໄວ້ຢູ່ ເພັ່ງໃສ່ສະວິດມັນຫັ້ນນະ ປັອກໂລດ ເບິ່ງບັດໄຟຮຸ່ງ ວ່າມັນຮຸ່ງອີ່ຫຼີບໍ່ ມືນຕາເບິ່ງບັດມັນປະດັບ ເອົາໃໝ່ ເຮັດອີກ ກັບອີກ ເບິ່ງບັດຮຸ່ງ ຖອນອອກມາບັດດັບ. ໂອ້ຍ ມັນແມ່ນອີ່ຫຼີບໍ່ວະ ມັນເອົາຢູ່ຫັ້ນແຫຼະເບິດຄືນ. ບາດນີ້ໄປເພັ່ງໃສ່ລູກກອນປະຕູ ປະຕູທີ່ລູກບິດຫັ້ນເດ້ ບີບກັກໄວ້ ເພັ່ງ ຕຶບ ດັງກັອກໂລດ ມັນອອກອີ່ຫຼີບໍ່ວະ ໄປເບິ່ງບັດທາງລ່າງອອກ ດຶງມາລັອກໃໝ່ ເຮັດອີກ ເບິດຄືນ ເຮັດຢູ່ກັບມັນນັ້ນ. ສະຕິມາເດ້ ປັນຍາເກີດ ໂອ້ຍ ໂງ່ຕາຍແທ້ ພະພຸດທະເຈົ້າສອນໃຫ້ເຮັດແນວນີ້ບໍ່ ວ່າຊັ້ນ ເຊົາເວີຍ. ເພິ່ນລະມາຫຼິ້ນກັບປະຕູບາດນີ້ ຄືໂງ່ຕາຍແທ້ ລາວວ່າ ພະພຸດທະເຈົ້າສອນແນວນີ້ບໍ່ ວ່າຊັ້ນເດ້. ເພິ່ນສົງໄສ ມັນແມ່ນອີ່ຫຼີບໍ່ ເພິ່ນວ່າ ເພິ່ນຢາກເຮັດເບິ່ງເດ້ບາດນີ້ ເພັ່ງໃສ່ຫັ້ນເພັ່ງນີ້. ອັນນີ້ມັນເປັນໄດ້ ຖ້າຈິດເຮົາລວມໂຕເປັນໜຶ່ງ ແຕ່ມັນກະມີຂອງເກົ່າຂອງໃຜຂອງມັນເດ້ ບໍ່ແມ່ນແຕ່ລະຄົນຊິເຮັດຊິເປັນໂລດ ມັນບໍ່ໄດ້ເປັນເດ້. ເຮັດແຕ່ນີ້ຫາຕາຍກໍຍັງບໍ່ເປັນ ອັນໂຕນີ້ນະ ຈົນກົ້ນດ້ານກໍບໍ່ເປັນ ເຂົ້າໃຈບໍ່? ມັນມີຂອງເກົ່າຂອງໃຜຂອງມັນສັ່ງສົມມານະ ແຕ່ຂໍເຮັດໃຫ້ຈິດມັນສະຫງົບ ເປັນສະມາທິ ຖືວ່າໃຊ້ໄດ້. ເຖິງວ່າເຮົາຊິບໍ່ໄດ້ຮອດຊານກໍບໍ່ເປັນຫຍັງ ໄດ້ຂັ້ນອຸປະຈາລະສະມາທິ ເຮົາກໍມາຈະເລີນວິປັດສະນາໄດ້ນະ ໃຫ້ມັນຊິເປັນເຄື່ອງມືໃຫ້ກັນ. ເພາະມັນຕ້ອງມີສະມາທິ ຄັນບໍ່ມີສະມາທິມັນບໍ່ໄດ້ ເຂົ້າໃຈບໍ່? ມີແຕ່ສະມາທິບໍ່ໄດ້. ແຕ່ວ່າຖ້າຜູ້ໃດເຂົ້າສະມາທິໄດ້ເລິກໆ ນິ່ງ ແຮ່ງເປັນເລື່ອງງ່າຍສຳລັບມາຈະເລີນວິປັດສະນາ ມັນຊິເຫັນແຈ້ງ ມັນຊິເຫັນຊັດ. ຄືຈິດມັນນິ່ງ ຄືເຮົາຈັບຜ້າມາເບິ່ງຫັ້ນແຫຼະ. ຖ້າຫາກວ່າເຮົາບໍ່ມີສະມາທິເນາະ ຜ້າມັນແກວ່ງ ມັນປິວຢູ່ ເຮົາຊິເຫັນແຈ້ງໄດ້ຈັ່ງໃດລະ? ໃນເມື່ອເຮົາມີສະມາທິເນາະ ກໍຄືມັນຊິຊັດເຈນຫັ້ນນະ ຄືກັບຜ້າມັນນິ່ງຫັ້ນແຫຼະ ແລ້ວມັນຊິເຫັນ ມັນມີລິງມີລາຍ ຍັງຊິເຫັນໄດ້ຊັດເຈນ. ມັນຕ້ອງມີສະມາທິ ຕ້ອງເປັນ. ໝວດທີສອງ ໝວດອະສຸພະ 10. ໝວດນີ້ນີ້ ມັນຊິດີຕໍ່ຜູ້ທີ່ໜັກໄປທາງລາຄະ ກາມະລາຄະຫັ້ນນະ ຄືເພັ່ງອະສຸພະຫັ້ນນະ. ທີ່ລະເພັ່ງຊາກສົບ. ແຕ່ກ່ອນ ຄືຊຸມື້ມັນບໍ່ໄດ້ມີລະ ຄົນຕາຍແລ້ວກໍແລ້ວໄປເລີຍ ເອົາໄປເຜົາ. ກ່ອນເຂົາໄປຖິ້ມນຳປ່າຊ້ານຳຫຍັງຕ່າງໆ ສົບມັນຂຶ້ນອືດຂຶ້ນພອງ ສົບໜອງໄຫຼ ສົບທີ່ອາບໄປດ້ວຍເລືອດ ເຕັມໄປດ້ວຍໜອງຫັ້ນນະ ສົບແຫຼກລະອຽດ ສົບເຫຼືອແຕ່ກະດູກກະຈັກກະຈາຍນະ. ທັງເບິດມັນ 10 ຢ່າງ ເອົາມາເພັ່ງນະ ເພັ່ງຕັ້ງແຕ່ມັນຫຍາບໆ ມັນລະອຽດລົງໄປຫັ້ນນະ. ອັນນີ້ຊິເປັນໄປເພື່ອຄວາມເບື່ອໜ່າຍ. ແຕ່ວ່າຖ້າເຮົາມີຂອງເກົ່າ ມັນເປັນເອງໄດ໋ ມັນບໍ່ໄດ້ເພັ່ງ. ເພາະພະອາຈານບວດມາທຳອິດ ບໍ່ຮູ້ຈັກເລື່ອງນີ້ຊ້ຳ ເລື່ອງກຳມະຖານຊຸມນີ້ບໍ່ຮູ້ເລີຍ ມີແຕ່ເບິ່ງລົມຫາຍໃຈ. ເບິ່ງລົມຫາຍໃຈກໍເພິ່ນບໍ່ໄດ້ວ່າໃຫ້ເບິ່ງລົມແບບຊີ້ ເພິ່ນບອກວ່າໃຫ້ວ່າຍຸບໜໍພອງໜໍ ເພິ່ນກໍໃຫ້ເບິ່ງລົມຫັ້ນແຫຼະ ລົມຫາຍໃຈເຂົ້າພອງ ລົມຫາຍໃຈອອກຍຸບ. ອາຈານກໍບໍ່ມີແນວເຮັດ ມີຄວາມຮູ້ເທົ່ານັ້ນ ແຕ່ວ່າມັນໄປໄດ້ໄວເດີ ຄົນບໍ່ຮູ້ຫຍັງນີ້ນະ. ເພິ່ນບອກໃຫ້ເຮັດແນວນີ້ກໍເຮັດໂລດ ໄປໄດ້ໄວທີ່ສຸດເລີຍ. ເພິ່ນໄປສຶກສາມາຫຼາຍນີ້ແລ້ວຊະ ຊິນັ່ງໜ້ອຍໜຶ່ງ ໂອ້ຍ ນອນເອົາກໍເປັນຕົວສະມາທິ ເພິ່ນວ່າ ເພິ່ນຊິເຂົ້າທາງນອນໄດ້ບາດນີ້ ເອີຍ ຕິດນອນແລ້ວບາດນີ້ ແລ້ວ ຄັນນອນເອົາ ພະພຸດທະເຈົ້າກໍນອນຕັດສະຮູ້ແລ້ວເນາະ. ມັນໄດ້ຮູ້ ມັນນັ່ງ ມັນແໜ້ນ. ອັນນອນນະ ເວລາເຮົາເໜັດເໜື່ອຍເມື່ອຍລ້າແລ້ວ ເຮົາກໍນອນ. ເພິ່ນວ່າ ເວລາມັນງ່ວງ ເພິ່ນວ່າ ໃຫ້ພິຈາລະນາທຳ ຢ່າງເຊັ່ນ ເອົາມືລູບໜ້າຈັ່ງຊີ້ນະ ລູບໜ້າ ດຶງຫູຈັ່ງຊີ້ນະ ເຂົາຈະເວົ້ານ້ຳລ້າງໜ້າ ດຶງຫູຍ້ອນນີ້ນະ ຫຼຽວໄປໄກໆ ແລ້ວກະໃສ່ມະນະສິການ ຄືທຳມະຕ່າງໆ ທີ່ເຮົາເຄີຍສູດລ່ອງທ່ອງບົນນະ ພິຈາລະນາຄຳຄືນຈັ່ງຊີ້ເດ້ ຫຼືວ່າສູດລ່ອງທ່ອງບົນທີ່ເຮົາຈຳມາຫັ້ນນະ ໃຄ່ຄວນຫັ້ນນະ. ຫຼັງຈາກຫັ້ນກໍຫຼຽວເບິ່ງທ້ອງຟ້າ ຫຼຽວໄປໄກໆ ມັນບໍ່ມີ ບໍ່ໄຫວອີ່ຫຼີກໍລຸກໄປຍ່າງ ຍ່າງກັບໄປກັບມາ ສ່ວຍໜ້າສ່ວຍຕາ ມັນບໍ່ໄຫວອີ່ຫຼີ ເບິດທາງເລືອກສຸດທ້າຍຄືນອນ. ນອນເພິ່ນບໍ່ໄດ້ໃຫ້ນອນໃຫ້ມັນແບບພຸງຂຽວເຫຍົ້າໆເດ້ ນອນແບບມີເທັກນິກ ເຂົ້າໃຈບໍ່? ນອນນີ້ ວິທີນອນນີ້ດີແທ້ນະ ເອົາມືຄ້ຳນັ້ນນີ້ນອນ ຢ່າສູ່ໄປໝູນຫົວມັນອີ່ຫຍັງເລີຍ. ຕັ້ງອຸທານະສັນຍາວ່າຕື່ນແລ້ວຊິລຸກ ເອົາລອງເບິ່ງໂລດ ມັນຫຼັບຫົວມັນປິ້ງລົງໄປ ຊ່ວງເລີຍໂລດ ມັນຊິບໍ່ນອນງ່ວງ ຊື່ນເລີຍ ເຂົ້າໃຈບໍ່? ອາຈານກໍເຮັດແນວນີ້ ມັນຊິນອນດີໆ ມັນວ່າກົນກອກໆ ພຸ້ນນະ ເຂົ້າຊານແລ້ວ ຖ້າມາຫຼັບມັນໄດ້ຮອດ ໄປຮອດມົງໂກນພຸ້ນແຫຼະບາດນີ້ ບໍ່ແມ່ນແຕ່ນັ້ນຊື່ໆ. ນັ້ນ ວິທີນອນກໍໄດ້ ແລ້ວເຮົາຊິຝຶກສະຕິຂອງເຮົາໄວ້ ເຂົ້າໃຈບໍ່? ນັ້ນຄືສຸດທ້າຍມັນແລ້ວ ມັນບໍ່ໄຫວອີ່ຫຼີ ເປັນທາງເລືອກສຸດທ້າຍ ອັນນອນຫັ້ນນະ. ນອນແລ້ວຕັ້ງອຸທານະສັນຍາວ່າຕື່ນແລ້ວຊິລຸກໂລດໃດ໋ ບໍ່ແມ່ນຕື່ນແລ້ວເອົາຕໍ່ອີກບາດນີ້ ມາໄຫວ້ພະແລ້ວກັບໄປນອນໃໝ່ອີກບາດນີ້ ວ່າກັນໄປຫັ້ນ ມັນຍາມ ມັນຕິດໂລດໃດ໋. ເຈົ້າຝຶກນອນເວັນກໍຕິດໂລດແຫຼະ. ຄັນເຮົາຝຶກບໍ່ນອນເວັນນີ້ ນອນເວັນຊິເຈັບຫົວ. ລອງເບິ່ງໂລດ ຄັນເຮົາຝຶກລະ ມັນນອນແລ້ວມັນເຈັບຫົວເດ້. ເຮົາບໍລິຫານເວລາໃຫ້ມັນໄດ້. ສົມມຸດວ່າເຮົາຊິນອນຈັກໂມງ ຍົກເວັ້ນເຮົາເຈັບໄຂ້ໄດ້ປ່ວຍນະ ເຮົາປົກກະຕິນີ້ ເຮົາຕ້ອງບໍລິຫານເວລາໃຫ້ໄດ້. ຄັນບໍ່ຮອດໂມງນີ້ຊິບໍ່ນອນ ຊິຫາຍ່າງຊະກ່ອນນະ ໃຫ້ມັນຮອດແລ້ວຈຶ່ງມານອນ ນອນມັນກໍຫຼັບໂລດ. ແຕ່ຮອດໂມງນະຊິຕື່ນ ຕື່ນແລ້ວກໍລຸກໂລດ. ຄັນບໍ່ລຸກແລ້ວກໍເຄີຍເລີຍໆ ມື້ດຽວແຄ່ນັ້ນແຫຼະ ກໍເປັນໄປເລີຍໂລດແຫຼະບາດນີ້. ສັງເກດຢູ່ບໍ່ ເຮົາຕື່ນຂຶ້ນມາມັນຄິດອີ່ຫຍັງ ຄິດທຳອິດນະ ມັນຄິດແນວເກົ່າມັນຫັ້ນໃດ໋. ເຮົາລະບໍ່ມີສະຕິຊິກວດສອບເບິ່ງເຈົ້າຂອງ. ອາຈານນອນຈັ່ງຊີ້ເນາະ ມັນບໍ່ຫຼັບຂ້າງນີ້ ເອົາມາຂ້າງນີ້ ນອນໄປນອນມາສອງຂ້າງນີ້ແຫຼະ. ຕື່ນຂຶ້ນມາຊິສຳຫຼວດແລ້ວ ມັນຢູ່ທ່າເກົ່າຢູ່ບໍ່ນອນນະ. ນັ້ນແຫຼະເພິ່ນເອີ້ນນອນແບບລາຊະສີ. ຄັນມັນຢູ່ທ່າເກົ່າ ເບິ່ງ ໂອເຄ ສ່ວນຫຼາຍຈັກມັນຊິປິ່ນໄປທາງໃດລະບາດນີ້. ນັ້ນ ເພາະເຮົາບໍ່ມີສະຕິ ເຂົ້າໃຈບໍ່? ເຮົານອນກໍຕ້ອງມີສະຕິ. ອັນນັ້ນຜູ້ໃດຝຶກກັນຫຍັງວະ ຢູ່ກັບມັນຢູ່ຈັ່ງຊີ້ ມັນບໍ່ຈະເລີນໃຫ້ມັນຮູ້ໄປຕິ. ມັນກໍຕ້ອງຮູ້ລະ ລະບຽບລະບົບຂອງຈິດໃຈເຮົາເນາະ ມັນເປັນຈັ່ງໃດ ເພາະເຮົາຊ້ອມເບິ່ງຢູ່ຕະຫຼອດເດ້ຊະ. ບາງເທື່ອນີ້ເຮົາເຜີມັນຫຼຸດເນາະ ມັນດັນໄປຊັງເຂົາໄດ໋ ບໍ່ພໍໃຈ ເອົ້າ ມັນຮູ້ປຶບໂລດ ມັນເປັນໂອໂຕມາຕິກຂອງມັນເນາະ. ມັນຢາກຮ້າຍ ບາງເທື່ອທຸກ ມັນບອກ ມັນປະ ບາງເທື່ອມັນບໍ່ທັນເນາະ ມັນກໍລອຍໄປໜ້ອຍໜຶ່ງ ອາລົມມັນປຶບ ເບິດເທົ່ານັ້ນແຫຼະ ບໍ່ໄປຕໍ່ ບໍ່ຫຼັບ. ຈາກການຝຶກເຮົາ ໂຕນີ້ມັນຊິໄປທຳລາຍພວກກາມະລາຄະ ແລະ ອະສຸພະ. ແຕ່ວ່າຖ້າເຮົາມີຂອງເກົ່ານະ ມັນເປັນເອງ ເພາະພະອາຈານບໍ່ຮູ້ເລື່ອງນີ້ເລີຍ. ຢ່າງເນາະ ມື້ມັນຊິເປັນ ມື້ມັນຊິເປັນໄດ້ ມັນຕໍ່ໆກັນມາ. ນັ່ງເບິ່ງລົມຫາຍໃຈນີ້ແຫຼະ ລົມຫາຍໃຈມັນກໍນ້ອຍລະອຽດ ມັນກໍລະງັບເສີຍ ມັນບໍ່ມີແນວຄິດແນວໃດ ຊື່ໆຢູ່ ນັ່ງນິ່ງ ແປັບດຽວໄດ໋ ປັບໂລດ ຫາຍວັບເລີຍ ຄືໄຟໄໝ້ເຮົານີ້ລວບ ຄືຖົງປລາສຕິກນີ້ ຕົກໃຈເລີຍບາດນີ້ ມັນຫາຍໄປເລີຍຫັ້ນນະ ຮ່າງກາຍອີ່ຫຍັງມັນບໍ່ມີເລີຍນະ ຄວັນຕວດເລີຍບາດດຽວເລີຍ. ບໍ່ຮູ້ແລ້ວ ເຮົາບໍ່ມີປະລິຍັດຕອນນັ້ນ ຕົກໃຈ. ບັດແລ້ວມັນກໍຖອນອອກມາ ຖອນອອກມາກໍ ມັນກໍມີຕົວຕົນຄືເກົ່າມັນຫັ້ນນະ. ເອະ ກູເປັນຫຍັງວະນະ ແຕ່ວ່າຫົວໃຈມັນແປກເວີຍ ຫົວໃຈມັນບໍ່ຄືເກົ່າເວີຍ ມັນເບົາເສຍເຫຼືອເກີນຫັ້ນນະ. ມັນເບົາເລີຍ. ໂອ້ ຕອນນັ້ນມັນບໍ່ມີປະລິຍັດ ກໍບໍ່ຮູ້ວ່າມັນເປັນຫຍັງຫັ້ນນະ ແຕ່ກໍຍັງ ແຕ່ຈຳໄດ້ແຕ່ວ່າ ຢືນເດີນນັ່ງນອນພູດຄິດທຳກິດຫຍັງຮູ້ແທ່ນັ້ນ ຮູ້ຢູ່ນີ້ ຫົວໃຈນີ້ຕີນນົມເບື້ອງຊ້າຍ ຈື່ເທົ່ານັ້ນແຫຼະ ຮູ້ໂລດ ຈີ້ລົງໄປແລ້ວຮູ້ ມັນກໍມາຢູ່. ກໍເບິ່ງລົມຕໍ່ ຄືບໍ່ປະລົມ. ບັດມື້ມັນຊິເປັນອີ່ຫຼີເດີ້ ນັ່ງຢູ່ນິ່ງໆ ອາຈານເຄີຍເທດຫຼາຍເທື່ອແລ້ວແຫຼະ ນັ່ງນີ້ ຄົນກໍບັກຫຼາຍເດ້ ໝູ່ພະກໍບັກຫຼາຍຢູ່ນຳກັນ ມັນຮູ້ສຶກມັນມີສຽງທາງໜ້າພຸ້ນ. ອັນລານທຳເພິ່ນຄືລານທຳເຮົານີ້ແຫຼະ ມັນມີຕົ້ນໄຊນັ້ນແຫຼະ ແຕ່ຂອງເພິ່ນມັນຈະມີກົກຂີ້ເຫຼັກ ມີກົກອີ່ຫຍັງສັບກັນຫັ້ນນະ ມັນກໍເປັນແຖວນັ້ນແຫຼະ. ໄດ້ຍິນສຽງ ສຽງເປັນສຽງຈັກສະຕິນ ແງງ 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 ສຽງຢູ່ໄກໆພຸ້ນໃດ. ເອົ້າ ບາດນີ້ມັນໄດ້ຟັງສຽງຕົວນັ້ນຕົວດຽວເລີຍ ມັນມາເດ້ ບາດມັນມາ ມັນຍ່າງມາ ຍ່າງມາ ຊີ້ມາຊື່ໜ້າເຮົານີ້ແຫຼະ. ວ້າຍ ວ່າມັນຊິບໍ່ມາຟັນຫົວກູບໍ່ ບາດນີ້ ນັ່ງ ໃກ້ມາ ໃກ້ມາແລ້ວ ຫົວຄິດຢາກລຸກແລ່ນເດ້ ບາດນີ້ມັນມາໃກ້ໆ ມັນພັດມາເລັງໃສ່ໜ້າເຮົາອີກ. ຫົວມັນຟາດ ມັນຊິຍັງບໍ່ ວ່າມັນຮູ້ສຶກນະ ມັນມີຄວາມຮູ້ສຶກແນວນັ້ນ. ບໍ່ຟ້າວໄປ ເບິ່ງມັນຄັກໆກ່ອນ ໃກ້ເຂົ້າ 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 ບາດນີ້ ໂອ້ ຄິດຢາກລຸກແນວໃດ ຢາກລຸກອອກຫັ້ນນະ ເຮົາບໍ່ລຸກ. ມຶງຢ່າມາອັນນີ້ກູເດ້ ມຶງຊິບາບ ເພິ່ນວ່າອີກເດ້ ໃນຈິດມັນບອກ ໂອ້ ມຶງໄປທາງພຸ້ນ ມັນກໍໄປອີ່ຫຼີ ໄປທາງເບື້ອງເຮົາບອກ ມັນກໍຍ່າງບຽນໄປພຸ້ນ. ບັກນີ້ ໄປ ສຽງຢູ່ທາງຫຼັງພຸ້ນ ຈັກໜ້ອຍພັດກັບມາ ມັນພັດກັບມາຫຍັງອີກ ບາດນີ້ ມັນຈໍ້ເຂົ້າມາ ຈັ່ງຂົນລຸກຍາບໆເລີຍ ງ່ອນນີ້ນະ. ໂອ້ຍ ມັນຊິບໍ່ຕັດຫົວກູບໍ່ນະ ບໍ່ໄປ ນັ່ງຢູ່ຫັ້ນ ແງມ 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 ຢູ່ຫັ້ນ. ເອົາແລ້ວ ບັດມັນຕັດແນວນີ້ ມັນຕັດແນວນີ້ ມັນບໍ່ຕັດແນວນີ້ ຕັດ ຕັດ ມຶນຫຍ້າ ມັນເດັ່ນໄປເບິດເລີຍ ເດັ່ນອອກໄປທາງໜ້າ ກອງຈົນພູນຢູ່ເບິດ ບໍ່ມີຫຍັງເລີຍ ບາດນີ້ໝໍນີ້ ມັນບໍ່ມີຫຍັງແລ້ວ ເຮົາບໍ່ເຈັບໃດ ມັນມຶນ ຊິຮູ້ສຶກມັນ ມັນຊິສຽວ ບໍ່ມີເລີຍໂຕນີ້. ໂອ້ ມັນກອງຢູ່ ສັກພັກໜຶ່ງມັນມີໂຕອັນໜຶ່ງ ມັນເປັນຜູ້ມາແຍກ ຄືໃນຄອມຫັ້ນແຫຼະ ແຍກປັບໆໆ ໄວແທ້ ມັນເອົາໄປກອງລຽນກັນນີ້ ນິ້ວມືກໍລຽງກັນລອຍໆ ຄົນອັນນັ້ນຄົນອັນນີ້ບໍ່ໄດ້ປົນກັນໃດ ຮູ້ຈັກ ມັນເຮັດລະອຽດອີ່ຫຼີນະ. ເລືອດບາດນີ້ຢູ່ໃນໝ້ອງໜຶ່ງ ກະດູກກະດ້ຽວ ເບິ່ງມັນຊື່ໆໄດ໋ ຕາຍແລ້ວ ວ່າເພິ່ນນະ ເພິ່ນຕາຍແລ້ວ ມັນເອົາອອກເບິດແລ້ວເດ້ ມັນກອງ ຫາກເບິ່ງມັນຊື່ໆ ສັກພັກໜຶ່ງ ມັນແລ່ນໂຮມກັນເບິດກະດູກ ຢູ່ທາງໜ້າ ໂອ້ ບໍ່ມີ ມີແຕ່ໂຄງກະດູກ ໂຄງກະດູກເຈົ້າຂອງຫັ້ນແຫຼະບິນໜ້າມາ ເຮີ້ຍ ອ້າວ ກູໄດ໋ຫັ້ນ ເພິ່ນວ່າ ມີກູຢູ່ໄດ໋ ເຮົາກໍບໍ່ມີຫຍັງ ໝໍນີ້ມັນຢູ່ພຸ້ນ ແຕ່ໝໍຮູ້ຢູ່ທາງພີ້. ຕັ້ງແຕ່ມັນຊິຍ່າງມາຫາເຮົາ ກໍມັນແລ່ນຂຶ້ນໄປເບິດ ອັນພວກຊີ້ນໜັງອີ່ຫຍັງແລ່ນໄປປະກອບ ເປັນປະກອບເປັນໂຕເຮົາຄືເກົ່າ ເບິ່ງຊື່ໆແຫຼະ. ສັກພັກໜຶ່ງເປື່ອຍຫຍ້ວຍລົງມາ ໂຍດເປະໆ ຮາກແຕກເລີຍ ໝໍນີ້ຮາກ ມືນຕາຂຶ້ນມາ ເອົ້າ ກູເປັນຫຍັງວະ? ກູເປັນຫຍັງ? ເພິ່ນວ່າ ຍັງຫຼັບຕາ ມັນກໍຂຶ້ນມາອີກບາດນີ້ ມັນຕິດໃນຕາ ຮາກ ຫຼຽວໄປ ມີແຕ່ເລືອດແຕ່ໜອງເບິດບາດນີ້ ຫຼຽວເຫັນຄົນກໍເປັນເລືອດເປັນໜອງເບິດແລ້ວ ອ້າວ ແລ້ວບາດນີ້ ຮາກ ໄຫຼເພຍໄຫຼເບຍ ອ້ວກ ກິນຫຍັງກໍບໍ່ໄດ້ບາດນີ້ ໝູ່ກິນເຂົ້າຕົວເອງພັດຮາກ ຮາກກໍມີແຕ່ລົມຫັ້ນແຫຼະ ບໍ່ໄດ້ກິນຫຍັງນະ. ໂອ້ຍ ຫຼຽວເບິ່ງ ຫຼຽວເບິ່ງຖ້ວຍ ໃນຫັ້ນກໍເປັນເລືອດເປັນໜອງຂຶ້ນມາເບິດນຳຖ້ວຍນະ ແທ້ມັນກໍບໍ່ແມ່ນ ມັນກໍເປັນອາຫານດີໆນີ້ແຫຼະ. ເປັນໄດ້ແຕ່ຜັກບາດນະ ຄັນຂ້ອຍເປັນຄົນວ່າຍາກ ຂ້ອຍຊິໄປກິນເຈໄດ້ຫັ້ນນະ ລະວັງພວກປະຕິບັດຢາກໄປຫັ້ນແລ້ວ ບຽນໄປຫັ້ນແລ້ວ ມັນຊິປຸ້ນທ້ອງປຸ້ນໄສ້ແລ້ວ ມັນອຸປາທານເດ້ ມັນອຸປາທານໃນສິ່ງນັ້ນແຫຼະ. ອາຈານກໍບໍ່ຮູ້ວ່າອຸປາທານຄືຫຍັງ ແມ່ນເປັນຫຍັງ ຫຼາຍມື້ຫຼາຍເວັນ ກິນໝາກຖົ່ວຊື່ໆນີ້ນະ ກັບເຂົ້າບໍ່ມີກ້ວຍ ກິນໝາກຖົ່ວ ກິນຜັກກັບເຂົ້າ ກິນບໍ່ໄດ້ຫຼາຍເດ້ ສາມສີ່ຄຳພໍໂລດ ອີ່ມ ມັນພໍຂອງມັນເອງແຫຼະ ກິນນ້ຳແລ້ວນັ່ງເສີຍໆ ບໍ່ຊົນ. ໂອ້ຍ ມັນມີແມ່ອອກອັນໜຶ່ງ ລາວເປັນລູກຄົນມີຖານະ ມາອຸປະຖຳຫັ້ນ ແຕ່ກ່ອນເຮົາບໍ່ທັນເປັນ ເຮົາກໍງາມລາວຄືກັນເດ້ ຕານ້ອຍສອດແລ່ນເບິ່ງຢູ່ ລາວງາມເຮີ້ຍ ພະນີ້ແຍງເບິດແລ້ວ. ເບິ່ງ ກູຊິເບິ່ງອີນາຍອັນນີ້ອີກ ມັນຊິງາມຄືເກົ່າບໍ່ ເພິ່ນວ່າ. ລາວມາກໍຕັ້ງຫຼຽວເບິ່ງ ຫຼຽວຄາວດຽວ ລາວກໍເປື່ອຍຫຍ້ວຍຄືກັນ ໂອ້ຍ ຮາກແຕກຄືກັນ ໂອ້ຍ ເປັນອັນດຽວກັນເບິດເລີຍບາດນີ້. ໂອ້ ບໍ່ໄດ້ແລ້ວ ມືນຕາຂຶ້ນ ເບິ່ງຕາດິບໆກໍເປັນບາດ ຫຼັບຕາແຮ່ງກໍເປັນຄັກບາດນີ້ ກູຊິເຮັດແນວໃດບາດນີ້? ເພິ່ນມາບອກນະ ເຈົ້າເປັນຫຍັງຄືບໍ່ສັນ? ມັນມີແຕ່ເລືອດ ມັນມີແຕ່ເລືອດ ເວົ້າແບບເຮົາຮູ້ສຶກເດ້ ທີ່ຈິງມັນກໍບໍ່ໄດ້ມີດອກ. ບໍ່ໄດ້ ເພິ່ນວ່າ ສັນບໍ່ໄດ້ ບໍ່ ມັນບໍ່ໄດ້ ມັນກິນບໍ່ໄດ້ວ່າ ມັນຮາກແຕກໂລດ. ໂອ້ຍ ມັນອຸປາທານ ໂອ້ຍ ມັນຊິອຸປາທານຫຍັງ ມັນເປັນເອງ ມັນກໍເລີຍ ເຮົາເປັນ ເພິ່ນເລີຍວ່າອຸປາທານ ອຸປາທານຫັ້ນນະ. ໂອ້ຍ ເວົ້າແນວໃດກໍ ມັນຊິເປັນຜູ້ວ່າຍາກສອນຍາກເດ້ຫັ້ນ ຈັກໜ້ອຍເຈົ້າເປັນບ້າ. ເອົ້າ ເພາະວ່າຢ້ານເປັນບ້າແລ້ວຢ້ານເດ້ໂຕນີ້ ຕ້ອງຟັງຂອງເພິ່ນແລ້ວຢ້ານເປັນບ້າບາດນີ້. ໂອ້ຍ ອົດກິນລາວວ່າ ເຈົ້າເກີດມາເຈົ້າບໍ່ໄດ້ກິນ ເຈົ້າກໍກິນຈັ່ງຊີ້ຕົວະ ບໍ່ໄດ້ຫາ ມັນຫາຕົວເປັນລາວວ່າຫັ້ນນະ. ເຈົ້າກໍກິນມາແຕ່ໃດລະ ໝູ່ກໍກິນ ອົດກິນ ກຳນົດເອົາ ລາວວ່າ ຮູ້ ທ່ຽວ ມື້ລາວບອກຫັ້ນ ມື້ໃໝ່ມາຫັ້ນ ກິນໄດ້ສອງຄຳ ຄຳທີສອງຈົນຊິກືນບໍ່ໄດ້ ຈ້ຳແຈ່ວນ້ຳປາຊື່ໆໄດ້ຫັ້ນນະ. ມັນເປັນເລືອດເປັນໜອງ ມັນຮູ້ສຶກ ໂອ້ຍ ສະເອືອນ ກັດແຂ້ວຫຍຸ້ມກົ້ນ ຫຍ້ຳ ຫຍ້ຳ ມັນກໍຮາກຊິອອກຫັ້ນນະ. ກືນລົງ ກືນລົງສອງ ມັນຄາວເສຍເຫຼືອເກີນ ແລ້ວກໍຢ່າ. ມື້ຕໍ່ມາອີກ ຮູ້ສຶກວ່າມັນກໍຄາຍອອກ ຄ່ອຍຄາຍອອກໂດຍລຳດັບຂັ້ນນະ 7 ມື້ ສ່ວນມັນຊິປົກກະຕິຫັ້ນນະ ມັນຄາຍອອກ ຄາຍອອກ ແລ້ວກໍປົກກະຕິ ກໍກິນໄດ້ປົກກະຕິຫັ້ນນະ. ນັ້ນ ເຫັນບໍ່ ບໍ່ຫາແຕ່ໄປເພັ່ງມັນ ຄັນມັນມີຂອງເກົ່າ ມັນເປັນ ພໍເຮົາມາຮຽນ ເຮົາລະເຂົ້າໃຈບາດນີ້ງ່າຍໆ ແລ້ວ ໂອ້ ເນາະ ມັນເປັນອັນນີ້ ອະສຸພະຫັ້ນນະ ຂອງປະຕິກູນ. ຕໍ່ມາກໍໝວດອະນຸສະຕິ 10 ຕົວນີ້ມັນຄ່ອນຂ້າງຊິປຸກເລົ້າສັດທາ ແລະ ໃຫ້ເຮົາເກີດສະຕິປັນຍາດ້ວຍ ໃນໝວດນີ້ນະ. ຢ່າງເຊັ່ນ ພຸດທານຸສະຕິ ທຳມາສັງຄານຸສະຕິ ສີລານຸສະຕິ ຈາຄານຸສະຕິ ເທວະຕານຸສະຕິ ອານາປານະສະຕິນີ້ ແລ້ວກະຫຍັງອີກ ມໍລະນະສະຕິ ແລ້ວກະກາຍະຄະຕາສະຕິ ອຸປະສະມານຸສະຕິ. ໝວດນີ້ຄ່ອນຂ້າງຊິປຸກເລົ້າສັດທາ. ເວລາເຮົາເຫງົາຫງອຍ ອັນເຮົານັ່ງພາວະນານີ້ ເຮົານ້ອມຈິດໄປ ນ້ອມຈິດໄປເຖິງຄຸນພະພຸດ ພະພຸດທະເຈົ້າຫັ້ນນະ. ບົດທີ່ເຮົາສວດອິຕິປິໂສຫັ້ນນະ ນ້ອມຈິດໄປ ເຮົາແປໄດ້ ທວນໄປກັບໄປກັບມາຊັ້ນ ຈິດໃຈເຮົາຊິຄ່ອງຂຶ້ນໄດ໋ ເຮົາຊິເພີ່ມ ຊິເກີດປີຕິປາໂມດ. ຫຼືວ່ານ້ອມນຶກໄປເຖິງທຳ ພະທຳອັນພະຜູ້ມີພະພາກເຈົ້າຕັດໄວ້ດີແລ້ວ ມັນແປເບິດໄດ້ໃນຫັ້ນ. ບໍ່ແມ່ນວ່າໃຫ້ສູດພາສາບາລີຊື່ໆເດ້ ເອົາຕົວແປມັນມາໄຄ່ຄວນ. ຫຼືວ່າສັງຄານຸສະຕິ ຕາມລະລຶກເຖິງຄຸນພະສົງຢູ່ເນືອງໆຊີ້ນະ. ພະສົງໝາຍເຖິງອະລິຍະສົງເພິ່ນ ຜູ້ເພິ່ນປະພຶດດີ ປະຕິບັດຊອບ ປະຕິບັດດີ ປະຕິບັດຕົງຕໍ່ພະທຳວິໄນອັນນີ້ນະ ປະຕິບັດເພື່ອຊິຮູ້ທຳອອກຈາກທຸກ. ນ້ອມຄິດວົນໄປເວັນມາຢູ່ຈັ່ງຊີ້ນະ ກໍຊິທຳໃຫ້ຈິດສະຫງົບເປັນສະມາທິໄດ້ ເພີ່ມສັດທາເພີ່ມຂຶ້ນອີກ. ຕໍ່ມາອີກ ສີລານຸສະຕິ ຕາມລະລຶກເຖິງຄຸນສິນຢູ່ເນືອງໆ. ຄິດແມ້ແຕ່ເຮົາບວດ ເຮົາເຄີຍເຮັດຜິດສິນຈັກເທື່ອ? ຖ້າເຮັດຜິດບັກຫຼາຍໆນະ ຈິດໃຈເສົ້າເລີຍ ລະຄິດໄປຄືນຫຼັງກໍເກີດວິປະຕິສານ ເດືອດຮ້ອນໃຈພາຍຫຼັງເລີຍ. ຖ້າເຮົາຄິດໄປ ຄິດໄປຈຸດໃດກໍສະບາຍໃຈ ເພາະບໍ່ໄດ້ເຮັດຊົ່ວ ບໍ່ໄດ້ເຮັດຜິດ ມັນກໍ ໂອ້ ຜ່ອງໃສໃນຈິດສະບາຍ ຄິດໄປກໍສະບາຍໃຈ ຈັ່ງຊີ້ນະ. ນັ້ນແຫຼະ ຕາມລະລຶກເຖິງຄຸນສິນຢູ່ເນືອງໆ. ຕໍ່ມາ ທານານຸສະຕິ ຕາມລະລຶກເຖິງຜົນທານຢູ່ເນືອງໆ ຜົນເສຍສະຫຼະຂອງເຮົາຫັ້ນນະ ມັນຊິປຶ້ມໃນໃຈຫັ້ນນະ ເຂົ້າໃຈບໍ່? ນັ້ນ ຄັນບໍ່ຄິດຫາກໍບໍ່ເຫັນເດ້ສິ່ງພວກນັ້ນ. ເຮົາໄດ້ທຳອີ່ຫຍັງແດ່ ແນວເປັນປະໂຫຍດນະ ໃຫ້ເອີ້ນວ່າທານານຸສະຕິ. ເຮັດອີ່ຫຍັງໄປໃຫ້ນ້ອມນຶກເຫັນ ມັນເປັນບຸນເປັນກຸສົນທີ່ເຮົາທຳນະ. ຕໍ່ມາເທວະຕານຸສະຕິ ຕາມລະລຶກເຖິງຄຸນເທວະດາເນືອງໆ. ຈິງໆແລ້ວ ຕາມລະລຶກເຖິງຄຸນທຳທີ່ທຳໃຫ້ຄົນເປັນເທວະດາ ຄຸນນະທຳໂຕນີ້ ມັນກໍສາມາດເຮັດໃຫ້ຈິດຂອງເຮົາເປັນສະມາທິໄດ້ ເຮັດໃຫ້ຈິດສະຫງົບໄດ້. ອັນນີ້ແລ້ວ ລ້ວນແລ້ວແຕ່ເປັນເຄື່ອງມືໃຫ້ໄອ້ກຳມະຖານໃນໝວດນີ້. ທັງເບິດມັນ 40 ຢ່າງ. ເອົາຊ່ຳນີ້ແຫຼະ ເມື່ອຍລະ ຮ້ອນ. ນີ້ໄປເຮັດ ລອງເຮັດເບິ່ງເດີ ຫຍິບເອົາຕົວໃດຕົວໜຶ່ງກໍໄດ້ມາເຮັດເບິ່ງ. ເວລາເຮົານັ່ງພິຈາລະນາ ບໍ່ແມ່ນນັ່ງຊື່ໆເດ້ ນັ່ງອຸກອັ່ງສັງຂະຍາຊື່ໆ ຫ້ວຍ ມັນກໍເປັນສະມາທິແຫຼະ ມັນບໍ່ເປັນສະມາທິເດ້. ເອົາ ພັກຜ່ອນຊະ ເອົາແຕ່ໃສອີກ ເອົາແຕ່ໃສຄືຫຼາຍກວ່າເກົ່າ ແມ່ຂາວ ແມ່ອອກດຳບໍ? ເອົາ ສາທຸ ອະນຸໂມທະນາ ລູກພາຫຼານມາ ກໍເຊັ່ນເຮົາກໍຊິເຊັ່ນລູກ ເຂົາກໍຊິສືບຕໍ່ ຢ່າງໜ້ອຍກໍເປັນອຸປະນິໄສເຂົາເຈົ້າຫັ້ນນະ.